ສຳເລັດ ແລ້ວກະບູລະນະປະຕິສັງຂອນກຸຕິ ວິຫານ ສາລາ ໃຫ້ມີໃບໜ້າໃໝ່ ໃຫ້ຈະເລີນຮຸ່ງເຮືອງ. ອັນນີ້ກໍເພາະຄວາມເປັນຫ່ວງເປັນໃຍຂອງທ່ານເຈົ້າຄະນະແຂວງເພິ່ນ. ຕັ້ງແຕ່ເພິ່ນມາບໍລິຫານມາປົກຄອງ ເພິ່ນກໍໃຫ້ມີເລືອກສັນ ຫຼືວ່າອາສາສະໝັກຂົນຂວາຍເອົາພະທີ່ມີຄວາມສາມາດ ມີນ້ຳໃຈເສຍສະຫຼະ ມາຢູ່ ມາແກ້ໄຂບັນຫາວັດຮ້າງກັນໄດ້ຫຼາຍໆວັດໃນເມືອງ ໂດຍສະເພາະໃນເມືອງວິລະບູລີນີ້ແຫຼະ. ຄິດວ່າປີນີ້ຄົງຊິມີ ຫາກວ່າມີ ອສມ ອາສາສະໝັກຕື່ມ ເພິ່ນກໍຊິຜັນຂະຫຍາຍໄປຫຼາຍເມືອງ ເພາະວ່າເມືອງອື່ນໆກໍມີວັດຮ້າງຫຼາຍ ວ່າຊິເປັນເຊໂປນ ວິລະ ອາດສະພອນ ເມືອງພີນ ເຫຼົ່ານີ້ເປັນຕົ້ນ. ໂດຍສະເພາະເມືອງແຖວເທິງເຮົານີ້ຢາກຮ້າງຫຼາຍ. ເມືອງຜູ້ໄທ ຜູ້ໄທນີ້ເຮັດບຸນດີ ສັດທາດີ ແຕ່ບໍ່ຢາກບວດ ເປັນພີເລີ ບໍ່ແມ່ນເອາະ. ເປັນຫຍັງບໍ່ຢາກບວດນະ? ມີແຕ່ຢາກບຽດ ແມ່ນບໍ່? ໃຫ້ບວດແລ້ວບໍ່ບວດ ມີແຕ່ຢາກບຽດເນາະ. ແຕ່ບູຮານເດ້ ເພິ່ນບວດສາກ່ອນຈັ່ງບຽດ. ຄູ່ມື້ນີ້ມັນບຽດກ່ອນບວດ ມັນເລີຍບໍ່ຢາກບວດຕິ ມັນຕິດບຽດນະເນາະ. ນັ້ນແຫຼະ ໄປຫາຂໍຍາຄູ ໄປຂໍຮອດນຳເຈົ້າຄະນະເມືອງ ນຳເຈົ້າຄະນະແຂວງ. ບ້ານຂະນ້ອຍນະມັນບໍ່ມີຍາຄູ. ນີ້ອາດຕະມາໄປບ້ານຫ້ວຍສານນີ້ ງານປະຕິບັດທຳຫວ່າງແລ້ວນີ້ ຊ່ວງວັນທີ 26 ນີ້ນະ 26 27 28 ນີ້ ຫາວັນທີ 2 ນີ້ ຈັດຂຶ້ນ. ອັນນັ້ນກໍບໍ່ມີຍາຄູ ໄປຈັດປະຕິບັດທຳບໍ່ມີຄູບາ ເອົາຄູບາທາງອື່ນມາໝົດ. ກໍຂໍ ນີ້ກໍສະເໜີເພິ່ນນີ້ແຫຼະ ເຈົ້າຄະນະແຂວງ ວ່າຄັນວ່າມີອາສາສະໝັກກໍເອົາຫ້ວຍສານໃສ່ແດ່ເດີ. ນັ້ນ ເພິ່ນກໍວ່າ ໝູ່ຂ້ານ້ອຍເຮັດນຳຄູ່ອັນຄູ່ແນວ ເພິ່ນວ່າ ເຮັດຮີດເຮັດຄອງນຳຄູບາອາຈານ ໄປລົງ ໄປປຶກສາຫາລືກັບເຂົາເຈົ້ານັ້ນລະ. ຄູບາອາຈານຊີ້ທິດເຍືອງທາງໃຫ້ແນວໃດກໍຊິເຮັດເບິດສູ່ອັນສູ່ແນວ ເຮັດຮີດເຮັດຄອງເບິດຄູ່ອັນຄູ່ແນວ. ແຕ່ທ່ານກໍເລີຍຖາມເຈາະກັບທີ່ເລີຍວ່າ ເອົ້າ ເຮັດຮີດເຮັດຄອງຄູ່ແນວ ຊຸມເຈົ້າຮັບເອງໄດ້ຫວາ? ເອົາ ເຮັດຮີດຄອງບວດ ວ່າຊັ້ນ. ໂອ້ຍ ຫົວເອີ ເອົາ ຊຸມເຈົ້າຮັບສູ່ອັນສູ່ແນວເດ້ ເອົາ ຮັບບວດ ບັດນີ້ໃຫ້ຊຸມເຈົ້າບວດ ວ່າຊັ້ນ. ໂອ້ຍ ວ່າກັນ ຫົວອຶ່ນກັນໂລດນະ. ໂອ້ຍ ຍອມແລ້ວພໍ່ ນັ້ນ ເຫັນບໍ່? ເອົາ ກໍຮັບມາເດ້ວ່າຊິເຮັດຮີດເຮັດຄອງຄູ່ອັນຄູ່ແນວ ວ່າຊັ້ນ. ເອົາ ຂ້ອຍຊິເອົາຮີດໃຫ້ຊຸມເຈົ້າ ໃຫ້ເຮັດຮີດບວດ ວ່າຊັ້ນ. ພາກັນມາບວດ ວ່າຊັ້ນນະ. ນັ້ນແຫຼະ ຍາກນະ ຢາກໄດ້ພະ ພັດບໍ່ພາກັນບວດ. ພະບໍ່ແມ່ນຊິເກັບເອົາງ່າຍຄືໃນຂີ້ຫີນກາງໂຄກເດ້ເນາະ. ຢູ່ວັດໃດກໍໜ້ອຍເຕັມທີ ວັດເພິ່ນມາກໍບໍ່ມີຍາຄູກໍຮ້າງອີກແລ້ວ. ກໍເປັນຕາຄິດຢູ່ເດ້ເນາະ ແມ່ອອກເນາະ ພໍ່ອອກ. ເນຍ ວັດກໍຮ້າງເນາະ ແມ່ອອກເນາະ. ວັດກໍແຕ່ງງານບໍ່ ຄືມາຮ້າງ. ຄັນຜົວປະ ແມ່ອອກ ຜົວປະ ເຂົາເອີ້ນແມ່ຮ້າງ ປະຜົວ ຜົວປະ. ຄັນພໍ່ອອກປະເມຍ ເມຍປະ ອັນນັ້ນພໍ່ຮ້າງ. ຍາຄູ ວັດບໍ່ມີຍາຄູ ຍາຄູປະ ວັດກໍເລີຍຮ້າງ ບາດນີ້ເນາະ. ບັດຍາຄູຕາຍ ຊິວ່າວັດໝາຍບໍ່? ອັນນັ້ນແຫຼະ ຍັງວ່າ ຍາຄູຕາຍປະ ໂອ້ ມີຍາຄູມາຢູ່ ຊິເປັນວັດໝາຍ ວັດໝາຍ. ໂຢ ແຕ່ພໍ່ອອກຍັງວ່າພໍ່ໝາຍແມ່ໝາຍເນາະ ຜົວຕາຍເມຍຕາຍ. ອັນນັ້ນແຫຼະ ມັນບໍ່ມີຜູ້ຢູ່ກໍເລີຍວ່າຮ້າງ ຄືກັບເຮືອນນັ້ນແຫຼະ ເຮືອນບໍ່ມີຄົນຢູ່ກໍເຮືອນຮ້າງເນາະ. ມັນກໍເວົ້າຄືກັນແຫຼະ ວັດບໍ່ມີຍາຄູຢູ່ກໍເລີຍວັດຮ້າງເທົ່ານັ້ນຕິ ບັດນີ້. ນັ້ນແຫຼະ ກະລະດົມຄົນເຮົານີ້ແຫຼະບວດເນາະ ແຕ່ຊິມີຍາຄູກໍໄດ້. ເພ າະວ່າວັດເຮົາ ຄັນເຮົາຢູ່ເອງນະໄຄແດ່. ນີ້ຢູ່ ສົມມຸດຍາຄູເພິ່ນຢາກເມືອຢູ່ບ້ານເພິ່ນນີ້ ເອົາອີກແລ້ວເດ້ບາດນີ້. ອາດຕະມາກໍວັດ ບ້ານອາດຕະມາກໍບໍ່ມີ ພໍ່ອອກເອີຍ ຊິໄດ້ລາແລ້ວເດ້ ເພາະວ່າ ເອົາແລ້ວເດ້ບາດນີ້ ບ້ານອ່າງຄຳເພິ່ນຊິຮ້າງຫັ້ນນະ. ລາວກໍເມືອ ກໍເມືອເລີຍເດ້ ຂອງບ້ານລາວຢູ່ພຸ້ນເນາະ. ແນ່ ອັນນີ້ຄັນບ້ານເຮົາບວດນີ້ ແນ່ນອນໄປໃສກໍກັບມາ ເພາະບ້ານເກີດຢູ່ນີ້. ຄັນເປັນຍາພໍ່ກໍຢູ່ນຳລູກນຳຫຼານ ລູກຢູ່ນີ້ຫຼານຢູ່ນີ້. ຄັນພໍ່ແມ່ຢູ່ນີ້ ຄັນເປັນຍາຄູຍາຊາກໍເຖິງໄປຮຽນບ້ານອື່ນເມືອງທ່ານ ໄປຮຽນທາງໄກ ທ່ານກໍມາຢາມ. ຄິດຮອດບ້ານຕົວເອງ ມາພັດທະນາບ້ານຕົວເອງກໍມາຢູ່. ເຖິງມາຢາມກໍມາບ້ານຕົວເອງ ຢູ່ເດືອນໜຶ່ງສອງເດືອນກໍມາຢູ່ບ້ານຕົວເອງ ກໍຍັງໄຄ. ອັນນັ້ນ ຄັນບ້ານອື່ນເພິ່ນເມືອນີ້ ໂຢ ກໍເມືອເລີຍແຫຼ້ວເນາະ ຂອງບ້ານເພິ່ນຢູ່ພຸ້ນ. ແນ່ ບໍ່ຢາກ ບໍ່ມາກໍບໍ່ເປັນຫຍັງແລ້ວ ພໍ່ແມ່ພີ່ນ້ອງຢູ່ຫັ້ນເບິດເນາະ. ນີ້ກໍເອົາແລ້ວ ບາດນີ້ໂຕກໍຮ້າງແລ້ວ. ເອົາ ບາດນີ້ເພື່ອຈະແກ້ໄຂບັນຫາເຫຼົ່ານີ້ ເຮົາມາເບິ່ງເຫດຜົນຂອງມັນ. ດຽວນີ້ມັນ ຄວາມເສື່ອມຄວາມຈະເລີນຂອງວັດຂອງວານະ ມັນເປັນຫຍັງມັນຈຶ່ງເປັນແນວນັ້ນ? ເຮົາຕ້ອງຫາເຫດຂອງມັນເນາະ. ເຮົາຕ້ອງຫາເຫດ ຊັ້ນເຮົາຊິໄປໂຍງ ໄປຫາ ຫຍັງເກາະ ໄປຕຳໜິ ໄປໂທດກັນ. ວັດມັນຮ້າງກໍໂທດພະ ຍາດໂຍມກໍວ່າເປັນນຳພະ ເປັນນຳສົງ ຫຼືວ່າວັດບໍ່ຈະເລີນຮຸ່ງເຮືອງ ເຮົາເອີ້ນວ່າມັນເສື່ອມນະ ກໍວ່າເປັນຍ້ອນຄູບາພະສົງ. ພະສົງກໍໂທດຍາດໂທດໂຍມ ພໍ່ອອກແມ່ອອກ ວ່າເປັນນຳພໍ່ອອກແມ່ອອກ ກໍເລີຍໂຍນກັນໄປກັນມາ ເອີ້ນວ່າໂທດກັນໄປກັນມາ ກໍເລີຍບໍ່ເຫັນໂທດຂອງເຈົ້າຂອງ. ພະພຸດທະເຈົ້າເພິ່ນຊີ້ໂທດເບິດທັງສອງຝ່າຍເດ້ ເພິ່ນບໍ່ຕຳໜິແຕ່ຝ່າຍດຽວ. ມັນມີເຫດມີປັດໄຈພາໃຫ້ເສື່ອມ. ມື້ນີ້ຊິເວົ້າຄວາມເສື່ອມຂອງອຸປາສົກນີ້ ຢູ່ໃນຫານິສູດ ພະພຸດທະເຈົ້າສະແດງໄວ້ໃນພະໄຕປິດົກ ຈັກເຫຼັ້ມທີເທົ່າໃດ ມັນໂຕນ້ອຍກະໂດເນາະ ນະ ເຫຼັ້ມທີ 23 ໃນພະສູດ ຊື່ວ່າຫານິສູດ. ນີ້ ສູດນີ້ວ່າດ້ວຍຄວາມເສື່ອມຂອງອຸປາສົກ ແລະ ຄວາມຈະເລີນ ຫຼື ຄວາມບໍ່ເສື່ອມຂອງອຸປາສົກ. ແຕ່ມັນຕ່າງຢູ່ໃນສູດນີ້ນະ ພະພຸດທະເຈົ້າບໍ່ເວົ້າວ່າອຸປາສິກາ ເຈາະຈົງອຸປາສົກເລີຍ. ແຕ່ຄວາມຈິງອຸປາສົກໝາຍເຖິງພໍ່ອອກເດີ ອຸປາສິກາໝາຍເຖິງແມ່ອອກນະ. ແຕ່ໃນນີ້ ພະສູດນີ້ ເພາະວ່າພະພຸດທະເຈົ້າເວົ້າອຸປາສົກໂດຍກົງເລີຍ ໝາຍເຖິງພໍ່ອອກສະເພາະເລີຍ. ພໍເຮົາມາເບິ່ງແລ້ວນີ້ ບໍ່ວ່າຢູ່ບ້ານໃດເມືອງໃດ ພໍ່ອອກເຂົ້າວັດເຂົ້າວາ ຕັກນ້ຳທຳບຸນໜ້ອຍກວ່າແມ່ອອກ ກໍສະແດງວ່າພໍ່ອອກເສື່ອມກ່ອນ. ສົມພໍພະພຸດທະເຈົ້າຈຶ່ງເຈາະຈົງເລີຍວ່າຄວາມເສື່ອມຂອງອຸປາສົກ. ແລ້ວເຮົາມາເບິ່ງວ່າມັນເປັນແນວໃດ ມັນເປັນແນວໃດແດ່ ມັນເສື່ອມແນວໃດແດ່ເນາະ. ເສື່ອມມັນມີເສື່ອມຕົວ ສ ເດ້. ຄັນໃສ່ຕົວ ສ ເນາະ ສະຫຼະເອື້ອມ ສະຫຼະເອື້ອມຕົວ ສ ໃສ່ໄມ້ເອກ ເສື່ອມ. ອັນນີ້ເສື່ອມບໍ່ດີ ເສື່ອມເສຍ ເສື່ອມສູນ ເສື່ອມໂຊມເນາະ. ຄັນເສື່ອມຕົວ ຊ ລະດີ ເສື່ອມຊຶມນະ. ອັນນັ້ນນະ ເຫັນບໍ່ ເຮົາວ່າເສື່ອມຊຶມຕໍ່ແນວທາງຂອງພັກຂອງລັດນະ ອັນນັ້ນເສື່ອມດີ ເສື່ອມສຳພັນ ອັນນັ້ນຕົວ ຊ ເນາະ. ແຕ່ໃນນີ້ເສື່ອມຕົວ ສ ເສື່ອມເສຍ ເສື່ອມສູນ ເສື່ອມໂຊມ ນັ້ນ. ພະພຸດທະເຈົ້າຕັດວ່າ ດູກ່ອນພິກຂຸທັງຫຼາຍ ທຳເຈັດປະການນີ້ຍ່ອມເປັນໄປເພື່ອຄວາມເສື່ອມແກ່ອຸປາສົກນະ. ເຈັດປະການເປັນແນວໃດ? ຄື ໜຶ່ງ ອຸປາສົກຂາດການຢ້ຽມຢາມພິກຂຸ. ຖືກບໍ່? ໄປມົນມາໃໝ່ໆນີ້ນະ ເອີ້ນວ່າປາຊົມນ້ຳໃໝ່. ບາງບ່ອນໄປແຫ່ເອົາພຸ້ນແຫຼະ ຍາຄູເຂົ້າບ້ານ. ແຕ່ນານໆໄປຮອດບໍ່ມາໃກ້ ບໍ່ມາຢ້ຽມສາລະສຸກທຸກດິບ ຈັກເພິ່ນເປັນແນວໃດ ເພິ່ນການຄົບການສັນຂາດເຫຼືອບໍ່ພໍແນວໃດ ບໍ່ໄດ້ສົນ. ເຈັບໄຂ້ບໍ່ໄດ້ໄປຢ້ຽມໄປຄອຍ ບໍ່ໄດ້ໄປເບິ່ງໄປເຝົ້າໄປຮັກສາ ໄປໂຮງໝໍ ຮອດບໍ່ມີຄົນໄປເຝົ້າ. ອາດຕະມາເຫັນຫຼາຍນະ ຍາມເພິ່ນຍັງແຂງແຮງ ມົນໄປໃສເພິ່ນກໍໄປໝົດ ຂຶ້ນເຮືອນສູງລົງເຮືອນຕ່ຳ ບຸນເຮືອນບຸນເຂົ້າ ຄົນລົ້ມຄົນຕາຍ ບຸນແຈກບຸນຫຍັງກໍຕາມ. ບັດເພິ່ນປ່ວຍເພິ່ນໂຊ ຮອດບໍ່ໄປຢ້ຽມໄປຄອຍ ໄປໂຮງໝໍບໍ່ມີຮອດຄົນໄປເຝົ້າ ເງິນກໍບໍ່ແຜ່ໄປຊ່ອຍ ແຕ່ເງິນບ້າງເງິນການເກັບໄວ້ເພາະກັບເງິນລູກເງິນຫຼານ ເອົາໄປຊ່ວຍຄ່າປິ່ນຄ່າປົວ ເງິນສົງຕ້ອງບໍ່ໄດ້ ເງິນລວມ ຍາພໍ່ກໍເລີຍບໍ່ໄດ້ນະ ຈົນຮອດຕາຍພຸ້ນແຫຼະ ມໍລະນະພາບ ກໍຍັງເປັນພາລະຂອງລູກຂອງຫຼານ ໄທບ້ານໄທເມືອງ ບ້ານເມືອງບໍ່ໄດ້ຊ່ອຍນະ. ນີ້ໆໆ ມັນຖືກທີ່ສຸດເດ້ນີ້ ມັນເປັນນັ້ນເດ້. ເງິນສົງກໍໄປເອົາ ພະສົງຊິຕາຍ ຫຼືຕາຍກໍບໍ່ເອົາໄປໃຊ້ ວ່າເງິນສົງ ຈັກແມ່ນໃຜເປັນສົງ ກົກເສົາສາລາບໍ່ເປັນສົງ ຫໍແຈກສິມໃຕ້ວັດ ຫໍກອງບໍ່ເປັນສົງ ຍາຄູໄດ໋ເປັນສົງນະ. ອັນນີ້ຍາຄູປ່ວຍກໍບໍ່ເອົາໄປປົວ. ນີ້ໆ ເບິ່ງເດີ ເບິ່ງຄືນເດີນີ້ເດີ ບ້ານໃດເປັນເດ້ນະ. ອາດຕະມາເຫັນມາຫຼາຍແລ້ວນະ. ມີຍາພໍ່ອົງໜຶ່ງໄປເຂົ້າໂຮງໝໍ ແມ່ອອກໄປເຝົ້າ ເມຍເກົ່າລາວນະ. ເອົາ ໄທບ້ານບໍ່ມາ ບໍ່ ເຂົາບໍ່ມາ. ຍາພໍ່ຜູ້ໜຶ່ງນະ ລູກສາວໄປເຝົ້າ ລູກສາວລາວອີ່ຫຼີ ບໍ່ມີຜູ້ຈັບຜູ້ໂຈມ ຈົວກໍບໍ່ໄດ້ບວດນຳ ລູກສາວຫັ້ນແຫຼະໂຈມ ລູກຊາຍກໍບໍ່ມີ ໂຈມຍາພໍ່. ໂອ້ຍ ໄປເຫັນແລ້ວສັງເວດ ຄົນເບິດບ້ານເບິດເມືອງຄືບໍ່ມາເບິ່ງລາວແດ່ ຄືບໍ່ແຕ່ງກັນມາແດ່ ບໍ່ມີ ເຂົາບໍ່ມາ ລາວວ່ານະ. ບັດໝົດໂຊແລ້ວຄືໝົດລາຄາ ຖິ້ມເລີຍ ນີ້ນະ. ອັນນີ້ເບິ່ງຄືນໂຕນີ້ນະ ນະ ບໍ່ໝັ່ນຢ້ຽມຢາມພິກຂຸ ຈັກເພິ່ນຢາກເຮັດຫຍັງ ຢາກສ້າງຫຍັງ ບໍ່ສົນບໍ່ວົນ. ໄປມາແລ້ວແຮ່ງເຕັກແຮ່ງຕ່ຳເຂົ້າ ໄມ້ອອກຄຳເຂົ້າກໍຊິບໍ່ມີ. ໄປບາງບ້ານ ອາດຕະມາເຫັນເດັກນ້ອຍໆມາແຕ່ງພາເຂົ້າ ໂອ້ຍ ນະ. ນີ້ເຮົາຊິເຫັນໄດ້ ຂາດການຢ້ຽມຢາມພິກຂຸ ຂາດຄວາມອົບອຸ່ນ. ເວລາເພິ່ນເຈັບເພິ່ນໂຊ ບໍ່ມີຄົນມາເບິ່ງມາແຍງ ມາເຝົ້າມາຮັກສາ. ນີ້ ອັນນີ້ແມ່ນແທ້ໆເດ້ ເຫັນຫຼາຍເດ້. ແຕ່ກີ້ ໂອ້ຍ ອົບອຸ່ນ ຍາປູ່ຍາທ່າຍາພໍ່ໄຂ້ ໄປ ແມ່ອອກລົງໄປເຕັມສາລາ ເຝົ້າອາການເພິ່ນ ຕິດຕາມອາການ. ຂີ້ຮ້າຍກວ່າຫັ້ນ ຍາພໍ່ໄປປ່ວຍທາງອື່ນມາ ມີແຫຼະ ຢາກຊິກັບເຂົ້າມາເຂົ້າບ້ານ ບໍ່ຮັບ ຢ້ານຍາພໍ່ມາຕາຍຢູ່ໃນວັດໃນບ້ານ. ຫາກລາວໄປຢູ່ບ້ານອື່ນມາ ລູກຫຼານເອົາກັບມາບ້ານ ຍາພໍ່ຊອມໃຈ ໃຈຊິຂາດ ບໍ່ຮູ້ເມື່ອເພື່ອພີ ໄປແຕ່ງຂັນສິກຍາພໍ່. ຄົນດີນີ້ສິກໃຫ້ ຍາພໍ່ບໍ່ຮູ້ເມື່ອ ຄືມືນຕາບໍ່ຂຶ້ນແລ້ວ ມີແລ້ວດຽວນີ້ນະ. ເວົ້າເອງເອີເອງ ແລ້ວກໍໄປແກ້ຜ້າລາວ ເອົາສົ້ງເອົາເສື້ອຫົ່ມໃຫ້ ໃຫ້ລາວຕາຍຢູ່ເຮືອນ ໃຫ້ລູກຫຼານເອົາໄປປົງ ບ້ານບໍ່ຢາກຮັບຜິດຊອບ. ປາດໂທ້ ອາດຕະມານີ້ເຫັນແລ້ວຈົນສະຫຼົດສັງເວດ. ເບິ່ງດູ ລາວບໍ່ໄດ້ເຈດຕະນາສິກ ຂອງລາວບໍ່ໄດ້ຮູ້ເມື່ອ ລາວໂຊໜັກແຫຼະ ແຕ່ວ່າບ້ານບໍ່ຢາກຮັບຜິດຊອບ ບ້ານບໍ່ຢາກຮັບເປັນພາລະ ໄປເຮັດກົນເອົາ ແຕ່ງຂັນມາ ເວົ້າເອງເອີເອງ ມາຈຸໃສ່ມືລາວ. ລາວນະມືນຕາກໍບໍ່ຂຶ້ນ ອ້າປາກເວົ້າກໍບໍ່ໄດ້. ອັນຄົນເປັນນີ້ເວົ້າສິກໃຫ້ລາວ ເວົ້າຄຳລາສິກໃຫ້ ແລ້ວກໍນຸ່ງຜ້າ ນຸ່ງສົ້ງນຸ່ງເສື້ອໃຫ້ ແກ້ຜ້າແກ້ແພເຂົາ. ແນວນີ້ກໍມີເດ້ ພໍ່ອອກ ມີເລີຍດຽວນີ້ນະ ເດ້ ສອງສາມເຫດການນະ ເກີດຂຶ້ນໃນອາດຕະມານັ້ນ ເບິ່ງດູ. ຢ້ານເປັນພາລະຂອງບ້ານ ໃຫ້ມັນ ແປວ່າສິກແລ້ວ ເຮັດກົນສິກໃຫ້ ແລ້ວກະລູກຫຼານເອົາມາປົງຢູ່ເຮືອນ ບາບ ຕົກນະລົກ ຂອງລາວບໍ່ໄດ້ເຈດຕະນາຢາກສິກ ລາວບໍ່ໄດ້ຮູ້ເມື່ອພິສັງ ກໍໃຫ້ລາວຕາຍຄາຜ້າເຫຼືອງນະ ພາກັນປົງກວ່າ ບົນບ້ານບົນເມືອງ ຊິໜັກຫຍັງກະດອກກະເດຍ. ບໍ່ໄດ້ ບໍ່ໄດ້ ບໍ່ເອົາ. ນີ້ຍົກຕົວຢ່າງບາງຢ່າງເນາະ ນີ້. ສອງ ເລີຍອັນໜຶ່ງເນາະ ບໍ່ໝັ່ນຢ້ຽມຢາມພິກຂຸ ຢ້ຽມຢາມເພື່ອຄວາມເປັນຢູ່ເພິ່ນໄດ້ ເພິ່ນການຄົບການສັນ ຫຼືວ່າຍາມເພິ່ນເຈັບເພິ່ນໄຂ້ເພິ່ນປ່ວຍເພິ່ນເປັນ ບໍ່ຄ່ອຍດູແລ ສະຫຼອງປັດໄຈສີ່ເພິ່ນບໍ່ພຽງພໍ ຜ້ານຸ່ງຜ້າຫົ່ມ ອາຫານຫວານຄາວ ທີ່ຢູ່ອາໄສ ບໍ່ປິ່ນບໍ່ປົວຍາມເຈັບຍາມໄຂ້. ສອງ ລະເລີຍການຟັງທຳ ນີ້ ຖືກບໍ່ນີ້? ບໍ່ສົນເລື່ອງຟັງເທດນີ້ ພໍອອກແຮງແລ້ວ. ບຸນປະເພນີບຸນບ້ານກໍສັງເກດເບິ່ງໂລດ ມີແຕ່ສິລະວັດບາງບ້ານ ພໍອອກບໍ່ພໍ 10 ຄົນນັ້ນຕໍ່ໜ້ານີ້ ທາງຫຼັງມີແຕ່ແມ່ອອກມາຟັງເທດຟັງສູດ ສູດມົງຄຸນນະ. ຄັນວ່າບ່ອນໄປຫາກິນເຫຼົ້າກິນເບຍ ຊຸມເພິ່ນເຕັມຢູ່ພຸ້ນ ພໍອອກນະ ນະ ຟັງເທດຈັກເປັນຫຍັງ ນັ່ງປະຊົ່ວໂມງດຽວ ພິທີມົງຄຸນນະ ຄືຂາມັນຊິຂາດນະ. ຈັກເປັນຫຍັງ ຈັກເປັນຫຍັງ ເອີ້ນກໍບໍ່ມາ ປາກເລີນະດັງຮອດກາງບ້ານ ຮອດພຸ້ນ ຍິງໂດຍສາມຫຼັກພຸ້ນ ຫາກບໍ່ມາ. ແຕ່ວ່າໄປຫຼິ້ນໄປກິນໄປເມົາໄປມ່ວນນັ້ນເຕັມເດ້ ຟັງເທດບໍ່ຟັງ ຟັງສູດກໍບໍ່ຢາກຟັງ ຈັກເປັນຫຍັງນະ. ເຂົ້າຢູ່ໃດ ເຂົ້າວັດນະ ເຂົ້າມາຫຼິ້ນ ມາກິນເຫຼົ້າ ມາເລາະ ມາຊື້ ມາຫຍັງ ມາຄຸຍສາວ ຄັນບ້ານນອກເຮົາກໍໄດ້ນະ ພຸ້ນແຫຼະ ຢູ່ວົງນັ້ນວົງນີ້ ບ່ອນນັ້ນບ່ອນນີ້ ຂາຍເຫຼົ້າຂາຍເບຍ ຊື້ຢູ່ຊື້ກິນ ມີໜັງ ມີລຳເລື່ອງ ມີຄອນເສີດມາລົງ ກໍໄປເຕັມຢູ່ພຸ້ນແຫຼະ. ແຕ່ເອີ້ນມາຟັງເທດຟັງທຳ ຫຼືມາຕອນສູດມົງຄຸນ ໂອ້ຍ ບໍ່ມາແລ້ວ. ຖືກບໍ່ລະບາດນີ້? ຄັນບໍ່ຟັງເທດຟັງທຳ ເຮັດໃດຊິເຂົ້າໃຈສິນທຳ? ກາບກໍເປັນ ນົບກໍເປັນ ອິມິນາ ອະລະຫັງ ນະໂມ ເວົ້າກໍບໍ່ໄດ້ ຊິໄດ້ແນວໃດ? ມັນບໍ່ມານົບບໍ່ຈັກເທື່ອ. ສຸດທ້າຍແຮ່ງບໍ່ກ້າບໍ່ຫານ ຈຸຈຸຈັງຈະ ໄປຫາພະປານໄປຫາຜີ ບໍ່ກ້າ ເຮົາຊິໄປຫາຍາຄູຢ້ານ ຮະ ຂອງມັນບໍ່ກ້າບໍ່ຫານ ມັນບໍ່ເຄີຍ ແຮ່ງຫ່າງແຮ່ງເຫີນອອກໄປນະ. ນັ້ນລະເລີຍການຟັງທຳ ບໍ່ມີທາງຊິເຂົ້າໃຈທຳມະໄດ້. ຂະໜາດຍາຄູນີ້ອ່ານແລ້ວອ່ານອີກ ເລົ່າແລ້ວກໍຍັງຈື່ ຍັງຈື່ແລ້ວກໍຍັງລືມ ເລົ່າແລ້ວກໍຍັງບໍ່ຢາກຈື່. ອັນມາຟັງກາຍຫູຊື່ໆນີ້ ໂອ້ຍ ຍັງບໍ່ຢາກຟັງແລ້ວ ຈ້າງຊິໄປເຂົ້າໃຈ. ມັນມີດອກພວກອັນຂີ້ໂມ້ຂີ້ຄຸຍນັ້ນ ວ່າຫຍັງກໍຮູ້ຈັກໝົດແລ້ວ ເວົ້າຊື່ໆດອກອັນນັ້ນນະ. ທີ່ຈິງ ໂອ້ຍ ຊິຮູ້ໄປສັງ. ຢ່າໄປກ່າວແຕ່ຄົນສາມັນທຳມະດາບ້ານນອກຄອກນາເຮົາ ຊິເປັນຫຍັງກໍຢ່າ ເປັນເຈົ້າເປັນນາຍ ນັກທຸລະກິດ ລ່ຳລວຍປານໃດກໍຕາມ ຄັນບໍ່ໄດ້ສຶກສາທຳມະ ບໍ່ມີທາງຊິເຂົ້າໃຈເນາະ. ມັນຄົນລະເລື່ອງກັນເດ້. ມັນຄົນລະເລື່ອງນະ ຕ້ອງໄດ້ອ່ານ ໄດ້ສຶກສາ ໄດ້ທ່ອງຈຳ ໄດ້ທຳຄວາມເຂົ້າໃຈ ມັນຊິເຂົ້າໃຈໄດ້. ອັນນີ້ການສຶກສາທຳມະທີ່ງ່າຍທີ່ສຸດຄືການຟັງ ແຕ່ການຟັງກໍຍັງຂີ້ຄ້ານເສຍແລ້ວ ບໍ່ຢາກຟັງ ຈ້າງກໍບໍ່ເຂົ້າໃຈເດັດຂາດເນາະ. ນີ້ ເມື່ອບໍ່ເຂົ້າໃຈທຳມະ ຊິປະຕິບັດແນວໃດຖືກ? ສິນຂໍ້ໜຶ່ງມາແລ້ວກໍບໍ່ຈັກບໍ່ຈື່ ສິນຂໍ້ສອງມາແລ້ວບໍ່ຈື່ ຊິເອົາປະຕິບັດໄດ້ແນວໃດນະ? ມັນບໍ່ມີໃນສະໝອງເລີຍ ອັນໃດ ຍາກແລ້ວໃດ໋. ຍິ່ງທຳທີ່ເລິກໄປກວ່າຫັ້ນ ຫຼືວ່າເຊັ່ນທຳຜູ້ຄອງເຮືອນຈັ່ງຊີ້ ມີແນວໃດແດ່ ບໍ່ເຄີຍໄດ້ຟັງ ກໍບໍ່ຈັກຊິເອົາປະຕິບັດແນວໃດ. ໜ້າທີ່ຜົວ ໜ້າທີ່ເມຍ ພະພຸດທະເຈົ້າສອນໄວ້ໝົດ ບໍ່ເຄີຍໄດ້ຟັງ ມັນກໍບໍ່ຈັກ. ສຸດທ້າຍກໍເຮັດຜິດສິນຜິດທຳ ກໍມີບັນຫາແລ້ວບາດນີ້ ໃນຄອບໃນຄົວ ໃນບ້ານໃນເມືອງ. ຕົວເອງກໍສອນເຂົາບໍ່ເປັນ ລູກຫຼານ ເພາະບໍ່ມີຫຼັກສິນຫຼັກທຳປະຈຳໃຈ ບາບບຸນບໍ່ຮູ້ເລື່ອງເລີຍ. ນີ້ ເຮັດໃດຊິເຂົ້າໃຈ ຄົນບໍ່ໄດ້ຟັງນະ. ບາດນີ້ ລະເລີຍການຟັງທຳ ບໍ່ສົນໃຈໃນການຟັງທຳ. ຂໍ້ສາມ ບໍ່ສຶກສາອະທິສິນ ສິນທີ່ຍິ່ງຂຶ້ນໄປ ສິນທີ່ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ໂດຍສະເພາະສິນຫ້ານີ້ ເຮົາເຮັດເປັນພິທີເດ້ ຮັບກີ້ນີ້ສິນແປດພຸ້ນ ຂອງເວັນນີ້ສິນຫ້າ ສິລະວັດພາເວົ້ານະ ເພິ່ນເວົ້າເປັນບາລີເສຍ ບໍ່ໄດ້ແປ. ແຕ່ວ່າໂດຍທີ່ແທ້ລະ ສິນຫ້ານະເປັນສິນປົກກະຕິຂອງມະນຸດ ສິນຈະຕ້ອງຮັກສາເປັນປະຈຳໃນຊີວິດປະຈຳວັນ. ເຮົາກໍບໍ່ໄດ້ເອົາໄປຮັກສາອີ່ຫຼີ ຮັກສາໃຫ້ມັນໄດ້ອີ່ຫຼີ ໄດ້ຮັກແດ່ ເຮັດແດ່ ບໍ່ເຮັດແດ່ ລ່ວງແດ່ ບາງຄັ້ງບາງຄາວ ບໍ່ໄດ້ຮັກສາໃຫ້ມັນບໍລິສຸດຜຸດຜ່ອງອີ່ຫຼີນະ. ອັນນີ້ມີຜູ້ຖຽງແຫຼະ ຄັນຮັກສາແຕ່ສິນອີ່ຫຼີຊິໄດ້ກິນຫຍັງ? ມີໄດ໋ຜູ້ຖຽງ ໂດຍສະເພາະພີ່ນ້ອງບ້ານນອກຂອງນາເຮົານີ້ແຫຼະ ເພາະວ່າອາໄສຢູ່ຫາກິນນຳທຳມະຊາດແມ່ນບໍ່? ຕ້ອງໄດ້ຂ້າສັດຕັດຊີວິດແຫຼະ ຫາປູຫາປາ ຫາເຂົ້າປ່າ ຫາລົງນ້ຳລົງໃນແຫຼະນະ ລ່າເນື້ອລ່າສັດມາກິນ. ແຕ່ທີ່ຈິງແລ້ວກະ ເຮົາຮັກສາສິນໃຫ້ບໍລິສຸດອີ່ຫຼີນັ້ນ ມັນດີ ມັນເຮັດໄດ້ ກະຊິເຮັດໄດ້ 100% ບໍ່ ກໍບໍ່ໄດ້ ແຕ່ເຮັດມັນມີສິນ ແລະມັນດີ ມັນຄຸ້ມຄອງຕົນເອງ ຄຸ້ມຄອງສັງຄົມ ຄຸ້ມຄອງບ້ານເມືອງໄດ້. ຄັນມີສິນຫ້ານະ ມັນຊິບໍ່ມີຂ້າຟັນລັນແທງກັນ ຫຼືວ່າມີໜ້ອຍ ລັກມົກຈົກຫໍ່ສໍ້ໂກງເອົາຂອງກັນ ມັນກໍຊິບໍ່ມີ ມີແຕ່ຄົນຊື່ສັດສຸດຈະລິດ. ນັ້ນ ສິນຂໍ້ສອງ. ດຽວນີ້ມັນຂີ້ລັກ ຂີ້ໂລບ ຂີ້ໂກງກັນ ໂອ້ຍ ບໍ່ແມ່ນລະ ຄົນທຳມະດາຊະແລ້ວນະ. ພາກລັດກໍຍັງເວົ້າເນາະ ສໍ້ລາດບັງຫຼວງ ນັ້ນ ອັນນັ້ນແຫຼະຂີ້ລັກ ຂີ້ໂກງ ມັນກິນງົບພຸ້ນ ມັນທຳມະດາ. ຜິດສິນຂໍ້ສອງເລີຍນະ ຢ່າໄປວ່າແຕ່ຄົນທຳມະດາເດ້ ໃຜກໍຕາມເດ້. ສິນທຳກໍຄືສິນທຳ ເພິ່ນເວົ້າຕາມຄວາມເປັນຈິງ. ຄັນມັນຜູ້ໃດເສື່ອມສິນທຳ ບໍ່ວ່າຄົນຜູ້ໃຫຍ່ຜູ້ນ້ອຍ ຜູ້ທຸກຜູ້ຮັ່ງ ຜູ້ມີອຳນາດວາສະນາ ເປັນບັນຫາໃຫ້ແກ່ບ້ານແກ່ເມືອງ ແກ່ໂລກແກ່ສັງຄົມແນ່ນອນ. ຜິດສິນຂໍ້ສາມ ມັກຊູ້ຫຼາຍຜົວຫຼາຍເມຍ ຊ້ຳຊ້ອນກັນໄປ ລ່ວງເກີນປະເວນີ ເປັນບັນຫາສັງຄົມ ບ້ານແຕກສະແຫຼກຂາດ ຄອບຄົວບໍ່ອົບອຸ່ນ ແຕກແຍກກັນນະ ເພາະມັກຊູ້ຫຼາຍຜົວຫຼາຍເມຍ. ຖືວ່າມັນບໍ່ສຳຄັນໃດ໋ສິນນະ ຂີ້ຕົວະຕົ້ມຫຼອກລວງ ຕົວະເອົາເງິນເອົາຄຳກັນ ເຫັນບໍ່ ເຂົາປາບປາມກັນຢູ່ ແກ້ງຫຍັງ ຄໍເຊັນເຕີ ເຊັນເຕ ເຮົາໄດ້ຍິນຢູ່ດຽວນີ້ ໂອ້ ກໍຖືກຄຶກໂຄມກັນ ເສຍເງິນ ປາ ຕົກເປັນແກ້ງລະດັບຊາດ ລະດັບໂລກເລີຍ. ກໍນັ້ນແຫຼະ ແກ້ງຂີ້ຕົວະ ຜິດສິນຂໍ້ສີ່ ຕົວະຕົ້ມຫຼອກລວງ ເຫັນບໍ່? ນີ້ບໍ່ແມ່ນເລື່ອງທຳມະດາເດ້ນະ. ຂໍ້ສຸດທ້າຍແມ່ນຫຍັງ? ຜິດສິນຂໍ້ຫ້າ ຢາເສບຕິດ ຂອງມຶນເມົາ ອັນນີ້ກໍລະດັບໂລກເລີຍ ຢາບອກຢາບ້າສາລະພັດ. ດຽວນີ້ໃບກະທ່ອມກະແທ່ມກໍຊິຕາຍແລ້ວ ປາຕີ້ກັນ ບາງເທື່ອໄປເອົາຢູ່ຂ້າງວັດ ອາດຕະມາຈົນຊິບໍ່ໄດ້ນອນ ກາງຄືນບໍ່ນອນ ກາງເວັນພັດນອນ ໝົດຄືນ. ອັນເພງນະຟັງກະບອກ ຕຶງໆໆໆໆ ຈັກແມ່ນເພງອີ່ສັງ ຈັກມັນເຕັ້ນມັນຟ້ອນແນວໃດ ຮ້ອງຄືໝູຖືກນ້ຳຮ້ອນນີ້ ຈັກແມ່ນອີ່ສັງ. ໂອ້ຍ ມັນແມ່ນຄົນຫຼືແມ່ນສັດເນາະ ອັນນີ້ນະ ໄດ໋ ມີແຕ່ເດັກນ້ອຍໄດ໋ ໄວລຸ້ນໄດ໋ ນັກຮຽນນີ້ໄດ໋ ໂອ້ຍ ເຫັນແລ້ວຕາສັງເວດ ຕາຍ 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 ຕາຍ. ຈົນຍາຄູໄປບິນບາດ ມີເທື່ອໜຶ່ງ ສອງສາມຄົນ ນັ່ງກິນເບຍ ກໍຍັງຈັກແມ່ນຫຍັງໃນໂຕະນັ້ນ ສະໃຫຍ່ ອາດຕະມາໄປກໍ ໂອ້ຍ ເບິ່ງເລີຍແຫຼະ ເບິ່ງບໍ່ເຮັດຊິອາຍໆຢູ່ເດ້ລະ ເບິ່ງຄືບໍ່ເຄີຍເຫັນຫຍັງນີ້ ເບິ່ງຄັກອີ່ຫຼີນີ້ ຈົນຢືນເບິ່ງ ເບິ່ງໃຫ້ມັນອາຍຫັ້ນນະ ຫັ້ນນະ ມັນໂພດອີ່ຫຼີອໍຫຼໍ ໂອ້ ວ່າພິລຶກນະ ນີ້ແຫຼະ ມັນບໍ່ມີສິນ ມັນຕິດຂອງມຶນເມົາ ອະບາຍະມຸກນະ ນັ້ນແຫຼະ ກໍເປັນບັນຫາລະດັບໂລກ ບໍ່ແມ່ນລະດັບຊາດທຳມະດາເດ້. ນີ້ລ່ວງສິນຫ້າ ຢ່າໄປເວົ້າບໍ່ສຳຄັນໃນສິນຫ້ານະ ໄປເອົາມາກວດເບິ່ງໂລດ ຄົນຕິດຄຸກຕິດຕະລາງເປັນນັກໂທດນະ ເຈົ້າເຮັດຫຍັງຜິດເທົ່າອັນນີ້ ຂ້າເຂົາ ນະ ຂໍ້ໜຶ່ງ ຜູ້ນີ້ເປັນຫຍັງ ລັກຂອງເຂົາ ປຸ້ນເຂົາ ໃນຂໍ້ສອງ ໂກງເງິນເຂົາ ເບິ່ງໂລດ ນັ້ນ ຜິດສິນຫ້າທັງນັ້ນແຫຼະ ເອົາມານະ ມານັກໂທດມານັ່ງສອບເບິ່ງໂລດ ແຕ່ລະຄົນມາກວດປະຫວັດເບິ່ງໂລດ ໂຍງໃນສິນຫ້າທັງນັ້ນແຫຼະ. ນີ້ ຄັນມີສິນຫ້າແລ້ວ ຕົນເອງ ຄອບຄົວ ສັງຄົມ ບ້ານເມືອງຢູ່ເຢັນເປັນສຸກ ແຕ່ວ່າຕ້ອງຮັກສາໃຫ້ໄດ້ຫຼາຍໆເນາະ. ອັນນີ້ມັນບໍ່ແມ່ນອະທິສິນ ສິນທີ່ບໍລິສຸດ. ຄັນບໍລິສຸດອີ່ຫຼີ ສິນຫ້ານີ້ເປັນສິນພະໂສດາບັນພຸ້ນເດ້. ພະໂສດາບັນບໍ່ລ່ວງສິນຫ້າເລີຍ ນັ້ນ ເປັນສິນຂອງພະອະລິຍະ ກໍຕ້ອງສູງຂຶ້ນໄປ ເພື່ອຄວາມເປັນຢູ່ອັນຜາສຸກຂອງສັງຄົມ ບ້ານເມືອງ ຂອງໂລກ. ນັ້ນມັນບໍ່ແມ່ນທຳມະດາ ບໍ່ແມ່ນຊິຮັກສາພໍເປັນພິທີ ຮັບພໍແລ້ວຮີດ ແຕ່ວ່າອອກໄປເຫັນຫຍັງກໍເອົາຄືເກົ່າ ເຫັນເຫຼົ້າເຫັນເບຍກໍກຶບມັນຄືເກົ່ານະ. ໂດຍສະເພາະໃນເວລາມີບຸນມີງານນີ້ແລ້ວ ມັນເປັນຕາເສຍດາຍ. ຢູ່ເຮືອນທຳມະດາຍັງບໍ່ກິນ ເອົາບຸນຍັງບໍ່ກິນແຕ່ເຫຼົ້າແຕ່ເບຍ ເປັນຕາຢາກອາຍເດ້ ຂຶ້ນໄປຂຶ້ນມານະ. ຍາມມີບຸນພັດໄປແຮ່ງໄປກິນ ທຳມະດາເຮັດບຸນໃຫ້ມັນບໍລິສຸດຜຸດຜ່ອງ ຫຼີກເວັ້ນສິ່ງເຫຼົ່ານັ້ນນະ. ອັນນີ້ພັດໄປກິນກັບໂຕຍາມບຸນນະ ໄປມຶນໄປເມົາໄປເສຍສິນຍາມບຸນ ມັນແນວໃດນະ ເອົາບຸນແນວໃດນະ. ນີ້ ຢ່າໄປກ່າວເຖິງອະທິສິນ ສິນທີ່ຍິ່ງ ທີ່ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ. ອຸ້ຍ ຍັງໄກ ແມ້ແຕ່ເອົາບຸນກໍຍັງເມົານະ. ບຸນແນວໃດບຸນເມົານະ ບໍ່ມີເດ້ ພຸດທະເຈົ້າບໍ່ໄດ້ສອນເດ້. ບາດນີ້ຂໍ້ທີສີ່ ບໍ່ໃຫ້ຄວາມເຫຼື້ອມໃສຫຼາຍໃນພິກຂຸ ທັງທີ່ເປັນພະເຖລະ ບວດມານານ ບວດມາເຫິງຫັ້ນນະ ເປັນຜູ້ບວດໃໝ່ ເປັນນະວະກະ ຫຼືເປັນມັດຊິມະ ບວດປານກາງ. ອັນນີ້ກໍບໍ່ມີຄວາມເຫຼື້ອມໃສຫຼາຍໃນພິກຂຸ ທັງທີ່ເປັນພະຜູ້ໃຫຍ່ບວດມາເຫິງ ທັງທີ່ເປັນພະຜູ້ບວດໃໝ່ ຫຼືປຸນປານກາງ ຫຼືຊິເຫຼື້ອມໃສກໍເຫຼື້ອມໃສບາງຄົນ ບາງກຸ່ມ ບາງພວກ ແຕ່ບໍ່ແມ່ນເຫຼື້ອມໃສທົ່ວໄປສະເໝີໄປ. ນີ້ ຍາດໂຍມທັງຫຼາຍ ເຮົາຢ່າປະເມີນເດ້ ພະນ້ອຍໆ ພະເຖົ້າໆ ຫຼືອົງຜ້າເກົ່າໆ ອົງຂີ້ຫຼາຍໆ ອົງນີ້ບໍ່ງາມ ອົງນີ້ບໍ່ລຽບຮ້ອຍ ອົງນີ້ຄືຊິມີຮູບງາມ ອົງນີ້ນຸ່ງລຽບຫົ່ມລຽບຮ້ອຍ ຄືຊິມີສິນດີກວ່າ ສູງກວ່າ. ຢ່າປະເມີນແຕ່ຮູບພາຍນອກ. ເຮົາບໍ່ຮູ້ ເຮົາບໍ່ໄດ້ຢູ່ນຳເພິ່ນເຫິງ. ສິນຈະຕ້ອງຮູ້ໄດ້ໂດຍການຢູ່ຮ່ວມກັນເຫິງໆ ນານໆ ບໍ່ແມ່ນເວລາສັ້ນໆ. ສິນຈະຕ້ອງຮູ້ໄດ້ດ້ວຍເປັນຜູ້ມີປັນຍາ ບໍ່ແມ່ນຜູ້ບໍ່ມີປັນຍາ. ຜູ້ມີປັນຍາຈຶ່ງຮູ້ ຜູ້ບໍ່ມີປັນຍາກໍບໍ່ຮູ້ເດ້. ຈັ່ງຊັ້ນເຫັນດຳເທື່ອມານັ່ງຫຼັບຫູຫຼັບຕາຄືໆ ແລ້ວຊິວ່າ ໂອ້ ອົງນີ້ວິເສດແລ້ວເວີຍ ໄດ້ໄປຫຸ້ມໄປເຫຼື້ອມໃສ. ຍິ່ງຄູ່ມື້ນີ້ມາແຈກເຄື່ອງລາງຂອງຂັງ ເອົາແລ້ວໃດ໋ ບາດນີ້ຫຸ້ມໄປແລ້ວ ໄປໃຫ້ສະເດາະເຄາະຮັບໂຊກ ໄປໃຫ້ແຕ້ມລິງແຕ້ມລາຍແຕ້ມຍັນໃສ່ ໄປໃຫ້ເຈີມໜ້າຜາກ ເຈີຂອງປອມແຫຼະນະ. ຄັນພະອົງໃດເຮັດບໍ່ໃຫ້ ໂອ້ຍ ເຮັດບໍ່ເປັນ ຍາຄູວັດນີ້ ຍາຄູນີ້ເຮັດບໍ່ເປັນ ສູດອີ່ຫຍັງກໍບໍ່ໄດ້ ເສຍເຄາະໃຫ້ກໍບໍ່ໄດ້ ຮັບໂຊກໃຫ້ກໍບໍ່ເປັນ ຫຼຽນຫຍັງກໍບໍ່ແຈກ ພະອົງນີ້ບໍ່ເກັ່ງດອກ. ນັ້ນ ປະເມີນ ອງຫ້າງ ເຫັນທອງຄຳເປັນຂີ້ກົ່ວນະ ເຫັນຊົ່ວເປັນດີ ເຫັນຜີເປັນພະ ເຫັນພະເປັນຜີ. ລະວັງເດ້ຊຸເຈົ້າເດີ ແຫ່ກັນໄປແລ້ວບາດນີ້. ໂອ້ຍ ອີ່ຕົນຊາດເດ້ ຖືກຫຼອກແລ້ວນະ ຫັ້ນ. ກໍເພາະຫຍັງມັນຈະເປັນນັ້ນ? ກໍເພາະບໍ່ໄດ້ສຶກສາທຳມະ ເຫັນບໍ່? ກໍງົມງາຍ ເຂົາຫຼອກເອົາຕິລະບາດນີ້ ເຂົາເຮັດພິທີລີຕອງຫຍັງກໍໄປແລ້ວເພິ່ນບາດນີ້ ແນ່ ເຫັນບໍ່? ກໍໄປເຫຼື້ອມໃສພວກນັ້ນແຫຼະບາດນີ້. ພະຢູ່ໃນວັດຈົນຊິບໍ່ໄດ້ສັນເຂົ້າ ຈົນນ້ອຍລາວບໍ່ມີຄາຖາ ບໍ່ມີຫຼຽນແຈກ ກໍຊິບໍ່ໄດ້ກິນນະ ຈົນລືມລູກຈັງຫັນລາວ. ຂອງກິນໝາກໄມ້ ຂອງດີໆ ລາຄາແພງໆ ເງິນຫຼາຍໆ ເອົາໄປໂຍະໃສ່ອາຈານອີກ ເກຈິພວກນັ້ນ ຂົນໄປ ເຮັດຫຍັງໃຫ້ເຮັດເບິດ ຈັກສ້າງຫຍັງ ແນວບໍ່ແມ່ນຮູບພະພຸດທະເຈົ້າ ພະຍາຄຸດ ພະຍານາກ ພະຍາຍັກ ພະຍາມານ ສ້າງໝົດ ເທົ່າໃດລ້ານກໍເຮັດນະ. ໄປແລ້ວບາດນີ້ເພິ່ນ ເຂົາກໍປະດິດປະດອຍຂຶ້ນມາ ເຮັດອັນນີ້ເດີ ເຮັດອັນນີ້ເດີ ຊິມີໂຊກມີໄຊຈັ່ງຊັ້ນເດີ ເຮັດອັນນັ້ນເດີ ເອົາແລ້ວໃດບາດນີ້ ທັງໆທີ່ບໍ່ແມ່ນໃນພຸດທະສາສະໜາ ເປັນສາສະໜາອື່ນ ເປັນຂອງພາມຂອງຜີໄປ ກໍໄປເຮັດ ອີ່ຕົນຊາດນະ. ບໍ່ໄດ້ແມ່ນເດ້ ແມ່ນອອກເດີ ບໍ່ໄດ້ແມ່ນພຸດທະຄຳສອນພຸດທະເຈົ້າເດ້ ພຸດທະເຈົ້າບໍ່ໄດ້ສອນໃຫ້ເຊື່ອອັນນັ້ນໃດ. ແຕ່ຄືເວົ້າຫັ້ນແຫຼ້ວ ນີ້ກໍໄປເຫຼື້ອມໃສແບບນັ້ນ ແລ້ວກໍເຫຼື້ອມໃສບາງໂອກາດ ແມ່ອອກເດີ ຢ່າງໜຶ່ງ ເຫຼື້ອມໃສຍາມໃດ? ເຫຼື້ອມໃສວັນສິນ. ສອງ ເຫຼື້ອມໃສເວລາມີພິທີ. ຄັນພິທີເຮັດບຸນ ໂອ້ຍ ກາບໝອບກາບຄາບແກ້ວມາແຕ່ພຸ້ນ ເຫັນພະເຫັນເຈົ້າ ເຫັນພະເຫັນເນນ. ແຕ່ຄັນແລ້ວບຸນພິທີທຳມະດາ ໄປເຫັນກາງທາງເສີຍໆ ບາງເທື່ອຮອດບໍ່ຍົກມືໄຫວ້ຊ້ຳ. ເຫັນພະໃນວັດ ຫຼືມີພິທີ ໝອບກາບຄາລະວະດີ. ແຕ່ຄັນໄປຫັ້ນໄປນີ້ທຳມະດາ ໂອ້ ຈົນຊິຕຳ ບາງເທື່ອເຮົາໄດ້ຫຼີກພຸ້ນນະ ບາງເທື່ອຍາຄູໄດ້ຫຼີກໄມ່ອອກ. ໄປໄດ້ແມ້ບຸນທາດຫຼວງນີ້ ໂອ້ຍ ອາດຕະມາຈົນບໍ່ຢາກໄປເດ້ ໄປຫຼົບໄປໄດ້ໄມ່ອອກ. ບໍ່ແມ່ນໄມ່ອອກຫຼົບຍາຄູ ຍາຄູຫຼົບໄມ່ອອກນະ. ຄົນຫຼາຍໆນີ້ໄປຍາກ ເຂົາເຈົ້າບໍ່ເຫັນ ເຂົາເຈົ້າເສີຍຢູ່ນະ. ລັກສະນະນັ້ນນະ ຄືມັນບໍ່ໄດ້ແມ່ນເຫຼື້ອມໃສໄປສະເໝີວ່າພະຕອນໃດໄປໃສ ຢູ່ໃນສະຖານທີ່ນອກສະຖານທີ່ ບໍ່ໄດ້ເຫຼື້ອມໃສ ແມ່ນບໍ່? ອາດຕະມາເຄີຍຍົກຕົວຢ່າງວ່າ ເຮົາເດີນທາງໄກໄປທາງລົດທາງເຮືອນີ້ ແມ່ອອກເຕັມນະຫັ້ນນະ 99% ແມ່ນຊາວພຸດໝົດ. ແຕ່ເຂົາເຈົ້າບໍ່ລຶ້ງ ເຂົາເຈົ້າບໍ່ຮູ້ ເຂົາເຈົ້າກໍບໍ່ຖວາຍຫຍັງໃດ ນ້ຳດື່ມຂວດໜຶ່ງເຂົາກໍບໍ່ເຄນ. ສັນເພນກາງທາງເຂົາກໍບໍ່ຊື້ອາຫານຖວາຍ. ຖ້າແຕ່ເອົາລົງວັດ ຖ້າແຕ່ຍາມມີງານມີບຸນ ພະບວມຫົນທາງ ກໍຍາຄູອັນເກົ່ານະ. ພະສິນ 227 ຄືກັນ ຈົວກໍສິນ 10 ຄືກັນ ແຕ່ຕອນນັ້ນບໍ່ເຫຼື້ອມໃສ. ພະໄປຊື້ນ້ຳໃນຮ້ານ ເພິ່ນຫິວນ້ຳ ເຄນເພິ່ນເສຍ. ອັນຜູ້ລາວຂາຍໃນຮ້ານກໍຊາວພຸດນັ້ນແຫຼະ. ຂວດເທົ່າໃດແມ່ອອກນີ້ 1000 ແຊ່ເຢັນເດ້ 1500 ຄ່າຕູ້ເຢັນ. ເຄນເພິ່ນກໍໄດ້ບຸນບໍ່? ພະເຂົ້າມາ ສະມະນະພາມຜູ້ມາເຖິງທີ່ ລຸກຂຶ້ນຕ້ອນຮັບໃຫ້ອາສະນະ ລຸກຂຶ້ນກາບໄຫວ້ໃຫ້ອາສະນະ ບໍລິຈາກທານ ຫຼືວ່າໃຫ້ວັດຖຸຕາມສົມຄວນນະ ຕາມສົມຄວນແກ່ຖານະ. ນີ້ ລຸກຂຶ້ນເຫັນເພິ່ນ ໂອ້ຍ ພະເຂົ້າມາ ສາມະເນນເຂົ້າມາ ລຸກຂຶ້ນຂາບໄຫວ້ ໄປກາບ ໄປຍົກມືໄຫວ້ ໃຫ້ອາສະນະ ນິມົນນັ່ງຂ້ານ້ອຍ ຫາຕັ່ງໃຫ້ ປູອາສະນະ ປູເສື່ອ ປູຫຍັງໃຫ້ ນິມົນນັ່ງກ່ອນຂ້ານ້ອຍ. ໄປກາບໄປໄຫວ້ແລ້ວກໍໃຫ້ບໍລິຂານເທົ່າທີ່ເຮົາຢາກໃຫ້ ອັນໃດກໍແລ້ວແຕ່ ນ້ຳດື່ມຢ່າງຂີ້ຫຼ້າຍສຸດ. ຄົນບູຮານບໍ່ໄດ້ ຊື້ແລະຂາຍ, ໄປຫາບນ້ຳຢູ່ນອກບ້ານ ຢູ່ນ້ຳສ້າງ ມາໃສ່ອູໃສ່ໄຫ ຮ່າຍໃສ່ເຕົ້າໃສ່ຂັນໂທ ເອົາໄປເຄນເພິ່ນ. ຄູ່ມື້ນີ້ຂວດລະພັນເດ້ ຄັນຕູ້ເຢັນຂວດລະ 1500 ເດ້ ຄ່າຕູ້ເຢັນ. ຍາຄູເຂົ້າມາ ຍາທ່ານກໍໄດ້ຊື້. ແມ່ອອກ ໄດ້ຍິນແລ້ວບໍ່? ມັນຢາກໄດ້ແຕ່ເງິນ ມັນບໍ່ຢາກໄດ້ບຸນ. ພະເຂົ້າມາຮອດເຮືອນແທ້ໆເນາະ ຄຶດຄັກໆເບິ່ງ ຮ່ວມລົດຮ່ວມລາ ໂອ້ຍ ໄດ້ບຸນນຳທາງ ບໍ່ຄຶດເລີຍ. ມີແຕ່ຖວາຍອາຫານເພິ່ນ ຍາມີຂອງສັນໂລດ ເອົາ ຖວາຍໄວ້ເພນເດີຍາ ຖວາຍນ້ຳຍາສັນນຳທາງເດີ. ບໍ່ ເສີຍ ເສີຍໆ ຊື່ໆ ນັ້ນ. ອັນນັ້ນແຫຼະ ມັນສັດທາແຕ່ບາງຄັ້ງ ບາງໂອກາດ ບາງເວລາ ຍາມມີບຸນມີງານ ຍາມໄປວັດໄປວາ ແຕ່ພົບພະກາງທາງ ຫຼືພະມາເຮືອນ ຊື່ໆ ຮອດບໍ່ຍົກມືໄຫວ້. ແມ່ອອກອັນໜຶ່ງ ພະກາຍເຮືອນເພິ່ນມາ ທຸພະແມ່ລູກ ທຸ ທຸ ທຸ. ເຈົ້າຂອງກໍປັດເຮືອນເສີຍຢູ່. ອາດຕະມາເລີຍ ເຈົ້າຄືບໍ່ເຫັນທຸຊັ້ນນັ້ນ ສະມາບອກແຕ່ລູກທຸ. ບາດນີ້ລູກມາ ແມ່ອອກໜຶ່ງພັດມາໃສ່ບາດແຄມທາງ ລູກສາວນ້ອຍແລ່ນນຳກົ້ນ ມຶງຢ່າມານີ້. ອາດຕະມາບໍ່ແກວ່ງຂີ້ດິນຂູ່ມັນໃຫ້ມັນຄືນເມືອ. ເອົ້າ ແມ່ອອກ ອາດຕະມາວ່າ ໃຫ້ມັນມານັ່ງນົບນີ້ ໃສ່ບາດນຳກໍໄດ້ ສອນລູກໃສ່ບາດ ລ້າງມືມັນດີໆ ໃສ່ນຳແມ່ ສອນມັນໃສ່ບາດນັ້ນ. ໄປໄລ່ມັນເມືອເຮັດຫຍັງ ວ່າມັນໃຫຍ່ມັນບໍ່ໃສ່ ພັດໄປຮ້າຍມັນ. ຊັ້ນກໍໃຫ້ມານັ່ງນົບຢູ່ນີ້. ມາຊະອີ່ຫຼ້າ ເພິ່ນວ່າ ປະ ຕົວແມ່ພຸດທະສະເຖດ ຕົວ ນັ້ນແຫຼະ. ນີ້ເຫັນບໍ່ ເດີ ໃຫ້ມີຄວາມ ບໍ່ມີຄວາມເຫຼື້ອມໃສໃນພິກຂຸ ບວດໃໝ່ ບວດເກົ່າ ບວດປານກາງ ໃຫ້ເພິ່ນ ຈັ່ງວ່າພຸດທະເຈົ້າເພິ່ນໃຫ້ ອັນ ໃຫ້ເປັນສັງຄະທານໃດ໋ ຈັ່ງວ່າຢ່າໄປປະເມີນວ່າອົງນັ້ນໜ້າຮັກ ອົງນີ້ເປັນພີ່ເປັນນ້ອງ ອົງນີ້ລູກຫຼານ ອົງນີ້ຍາພໍ່ເຮົາ ຈັ່ງເຫຼື້ອມໃສ ບໍ່ແມ່ນເນາະ. ຕ້ອງເບິ່ງວ່າເພິ່ນມີສິນມີທຳ ຫຼືໃຫ້ເປັນສັງຄະທານດີກວ່າ ແລະຊິບອກໄປພ້ອມໆກັນເນາະ ເພື່ອໃນທາງດ້ານດີດ້ວຍ. ຂໍ້ຕໍ່ໄປ ຂໍ້ທີຫ້າ ບາດນີ້ ຕັ້ງຈິດຕິຕຽນເພັ່ງໂທດເວລາຟັງເທດ. ເວລາຟັງເທດລະຕິ ບາງຄົນໂດຍສະເພາະທິດເກົ່າຈານເກົ່ານີ້ ຢາກມີທິດຖິມານະຫຼາຍ. ເພິ່ນສະຫຼາດກວ່າຍາຄູ ເພິ່ນວ່າເພິ່ນຮຽນຫຼາຍ ເປັນຄົນເກົ່າຄົນແກ່ ມີມານະຫຼາຍ. ຄັນພະເທດນີ້ກໍຈອບຫາແຕ່ແນວຊິມາຕິ ແນວດີບໍ່ເອົາ. ລະວັງເດີ ພໍ່ອອກ ຜູ້ໃດເປັນແນວນີ້ເດີ ຄົນຜູ້ນັ້ນຊິບໍ່ເກີດປັນຍາ. ໂດຍສະເພາະຄັນໄປຖືກກິເລດເຈົ້າຂອງນະ ນີ້ມາວ່າກູແລ້ວ. ເພິ່ນບໍ່ໄດ້ຕິ ເພິ່ນກໍເວົ້າຕາມຄວາມຈິງ ຕາມເນື້ອຜ້າ ແຕ່ມັນໄປຕຳກິເລດຕົວເອງ ເລີຍບໍ່ຢາກຟັງຮອດຍາຄູເທດ. ເອົາໄປມາພານ ຈະໄປຊັງຮອດຍາຄູຜູ້ເທດ ບາບຕື່ມມັນນະກໍໄດ້ເດ້. ຫຼືວ່າຈອບຈັບຜິດເພິ່ນເທດ ອາດຊິຂາດຕົກບົກຜ່ອງບາງຄຳ ຫຼືບາງຂໍ້. ບາງຄົນກໍຕິຕໍ່ໜ້າຕໍ່ຕາໂລດໃດ໋ ເວົ້າໃສ່ໂລດ. ອັນນັ້ນແຫຼະແຮ່ງເສຍມາລະຍາດຢ່າງໃຫຍ່. ພະກໍຍັງມີ ບໍ່ແມ່ນພະອະລະຫັນ ເພິ່ນກໍຍັງມີກິເລດຢູ່. ຄັນເຮົາຊ່າງຍ້ອງກໍດີໄດ໋ ພະກໍໄດ້ ເນນກໍໄດ້ ບໍ່ແມ່ນມີແຕ່ຕິຢ່າງດຽວ. ໂອ້ຍ ເຈົ້ານ້ອຍເທດມ່ວນຢູ່ເນາະ ເທດຄັກໄດ໋ຍາຄູນະ. ຫຼືວ່າບາງເທື່ອຫາໂອກາດ ອັນນີ້ກໍເວົ້າໄປນຳທາງດ້ານດີນະ ໄປຫາເພິ່ນ ໄປຄຸຍກັບເພິ່ນ ໄປແນະນຳເພິ່ນບໍ ໂອ້ຍ ໃນນັ້ນໃນນີ້ ເພິ່ນເທດມື້ນີ້ກໍຄັກຢູ່ຍາ ຫາກຄືມັນຂາດຂໍ້ໜຶ່ງບໍ ເບິ່ງຄືນເດີຍາ ກໍໃນນີ້ມັນກໍດີເດ້. ອັນນີ້ ໂອ້ຍ ຈັກເທດໄດ້ຍາຄູນີ້ ມີໄດ໋ຍາທ່ານ ຈົນຖືກມາພໍແຮງເລີຍນີ້ນະ. ໄປເທດພະເວດ ຢູ່ເລື່ອງຕອນເປັນຈົວຢູ່ວຽງຈັນ ເທດປະເທດກັນກຸມມານ ເພິ່ນໄປໃຫ້ເທດສຽງ ອາດຕະມາຫຼິ້ນສຽງບໍ່ເປັນ ອ່ານບັກແຈ້ງໆ ອ່ານຄັກຈົນວ່າມັນຜິດຈັກໂຕພຸ້ນນະ ເທດນັ້ນນະ ຄວາມຢາກໃຫ້ມັນເຂົ້າໃຈນັ້ນນະ ໂຕທຳນະ ອ່ານກັບໄປກັບມາ ໃຫ້ມັນລ່ຽນມັນໄຫຼ ໃຫ້ມັນຈາມັນແຈ້ງ. ປາກົດວ່າພໍ່ເຖົ້າຈານຜູ້ລາວເປັນສິລະວັດນະ ລາວມົນໃຫ້ຂຶ້ນສຽງ ອາດຕະມາບໍ່ຂຶ້ນ. ມົນ ມົນ ຂ້ານ້ອຍມົນ. ຈັກໜ້ອຍເທດໄປ ມົນ ມົນ ຂ້ານ້ອຍມົນ. ລາວຫງຸດຫງິດແຫຼະ. ບັດເທດຈົບລາວວ່າ ໂອ້ຍ ລາວເວົ້າຖາກໜ້າເລີຍ ເສຍກັນໜຶ່ງຊື່ໆ ລາວວ່າ. ປາດໂທ້ ໂທ້ ໂອ້ຍ ຢາກແກວ່ງບາງໃສ່ໜ້າຜາກມັນພຸ້ນແຫຼະນະ. ເສຍກັນໜຶ່ງຊື່ໆ ລາວວ່າ ລາວເວົ້າໃສ່ຕໍ່ໜ້າແມ່ອອກເດ້. ປາ ເຮົາລະອຸດສາເທດບັກແຈ້ງໆ ຄືເພິ່ນໄປຢາກໃຫ້ຫຼິ້ນສຽງຫັ້ນນະ. ນີ້ ອັນນີ້ແຫຼະເພັ່ງໂທດເລີຍນະ. ບໍ່ແມ່ນຢາກເອົາເນື້ອຫາ ຢາກເອົາຄວາມເຂົ້າອົກເຂົ້າໃຈວ່າເພິ່ນເທດຖືກກັນນີ້ ເວົ້າເລື່ອງຫຍັງ ມີແຕ່ຢາກຟັງສຽງ ຂຶ້ນສຽງນະ ຢາກໃຫ້ມັນມ່ວນໆນະ. ນັ້ນຕິດຄວາມມ່ວນນະ ພະພຸດທະເຈົ້າເທດ ເພິ່ນຕິຕຽນເດ້ ເພິ່ນບໍ່ໄດ້ຕິດເດ້ໃນສຽງນະ ນະ. ເພາະຄັນວ່າຕິດສຽງແລ້ວ ຜູ້ໃດເທດບໍ່ມ່ວນກໍຫາລາຍມາຕິ ຫຼືບໍ່ຢາກຟັງເອົາເນື້ອຫາທຳມະ. ນັ້ນແຫຼະ ຕິຕຽນແລ້ວນະ ເຫັນບໍ່? ນະ ອັນນັ້ນ ຈັ່ງຊັ້ນເຮົາຟັງກະ ຄັນຜູ້ໃດຟັງເທດຕິຕຽນນັ້ນ ເວລາຟັງເຂົາຈະບໍ່ໄດ້ເນື້ອຫາທຳມະອັນດີເລີຍ ເພາະເຂົາຈອບເອົາແຕ່ຄວາມຜິດ ອັນດີໆບໍ່ເອົາ. ປຽບເໝືອນກິນໝາກມີ້ ໄປກິນແຕ່ເປືອກມັນ ນວນມັນບໍ່ເອົາ ກິນແຕ່ໜາມມັນ. ກິນໝາກທຸລຽນແຮງຄັກ ເຊີນໂລດ. ຂ້ອຍນ້ອຍຊິກິນແຕ່ເປືອກມັນ ເອົາໂລດແຫຼະນະ. ນວນມັນດີໆບໍ່ເອົາ ຂອງມັນບໍ່ຄິດ ມັນຈະຄິດວ່າຊິຈອບຕິນະ. ພຸດ ອົງນີ້ຊິຫຼຸດຈັ່ງໃດເນາະ ຊິມີບ່ອນຫຼຸດບ່ອນຜິດບ່ອນໃດເນາະ. ອັນດີໆນີ້ບໍ່ສົນ ຄັນເພິ່ນເທດບໍ່ຜິດກໍບໍ່ມີອັນຕິ ກໍບໍ່ເອົາຄືເກົ່າ. ຂອງຈອບແຕ່ຊິຕິ. ຄັນບໍ່ໄດ້ເພິ່ນເທດຫຼຸດເທດຜິດບໍ່ຄັກບໍ່ແນ່ ແນ່ໆໆ ກູວ່າແລ້ວ ເພິ່ນເອົາແຕ່ເຫັນແຕ່ໂຕນັ້ນ ຫັ້ນ. ຈັ່ງຊັ້ນວ່ານີ້ ອັນນີ້ກໍເສື່ອມເນາະ ເຂົາຊິບໍ່ໄດ້ອັນຫຼັກທຳດີໆ ໄດ້ແຕ່ແນວບໍ່ດີ ພວກຂອງຈອບເອົາແຕ່ບ່ອນຕິ. ບາດນີ້ ຂໍ້ທີຫົກ ສະແຫວງຫາເຂດບຸນພາຍນອກສາສະໜານີ້. ບຸນນອກສາສະໜາກໍໝາຍຄວາມວ່າໄປນັບຖືລັດທິອື່ນ ສາສະໜາອື່ນ. ທີ່ເຮົາຖືຜີຖືພາມ ອັນນັ້ນນອກສາສະໜາເດ້ ແມ່ອອກເດີ. ໄປໄຫວ້ຜີ ໄຫວ້ພະເທວະດາ ໄຫວ້ພະອິ ພະຍາຄຸດ ພະຍານາກ ໄຫວ້ມະເຫສັກ ຫຼັກບ້ານຫຼັກເມືອງ ໄປໄຫວ້ຍັກ ພະຍາເວດສຸວອກສຸວັນ ພະພິຄະເນດນັ້ນນີ້ ໄປບວງສວງ ໄປບູຊາ ອັນນັ້ນບຸນນອກສາສະໜາ ບໍ່ແມ່ນບຸນໃນສາສະໜາ. ແມ້ແຕ່ຮູບບູຊາເຫຼົ່ານັ້ນກໍເປັນຮູບບູຊາຂອງສາສະໜາອື່ນ ຂອງລັດທິອື່ນ ບໍ່ແມ່ນໃນພຸດທະສາສະໜາ. ນີ້ ເຫັນບໍ່? ເຮົາແນ່ນອນເຮັດຫຍັງເອົາບຸນນອກພຸດທະສາສະໜາກ່ອນແຫຼະ. ຄັນຊິເຮັດບຸນບ້ານຕ້ອງໄປລ້ຽງປູຕາກ່ອນ. ນັ້ນ ຄັນຊິຂຶ້ນເຮືອນໃໝ່ຕ້ອງຫາໝໍພາມພາຂຶ້ນກ່ອນ. ແມ່ນບໍ່? ເອົາເສື້ອ ເພິ່ນມີດອກພິທີເພິ່ນ ອາດຕະມາບໍ່ຄ່ອຍເຫັນ ເອົາໄປແຕ່ເດິກໆພຸ້ນ. ນັ້ນແຫຼະ ເອົາພາມໄປກ່ອນ ເຫັນບໍ່? ໄປພາມກ່ອນພຸດ ປຶກສາບຸນ ສັງເກດເບິ່ງໂລດ. ເຮັດບໍ່ເຮີ້ຍ ຈຳສິນ ມີບໍ່? ຟັງເທດ ມົນພະອົງໃດມາເທດ ຟັງເທດເອົາບໍ່? ບໍ່ຄ່ອຍເວົ້າເຖິງ. ເອົາບໍ່ເຮີ້ຍລຳເລື່ອງ ນັ້ນ ມາກ່ອນໂລດ. ເອົາບໍ່ເຮີ້ຍ ເຮັດບໍ່ລຳວົງ ເອົາບໍ່ຄອນເສີດ ອັນນັ້ນມາກ່ອນ. ບຸນນອກສາສະໜາ ໃຫ້ຄວາມສຳຄັນ ລົງທຶນລົງຮອນ ແພງປານໃດກໍຈ້າງ ແຕ່ອັນນັ້ນບໍ່ແມ່ນບຸນໃນສາສະໜາ. ຊື້ເບຍຈັກລັງ ເຫຼົ້າກໍເອົາ ເບຍກໍເອົາ ອັນນັ້ນນອກສາສະໜາທັງນັ້ນ ບໍ່ແມ່ນຄຳສອນພະເຈົ້າ ເພາະສິ່ງເຫຼົ່ານັ້ນເປັນສິ່ງມົວເມົາ ເຮັດໃຫ້ເສຍຊັບ ເປັນອະບາຍະມຸກ ພອກພູນກິເລດ. ພະພຸດທະເຈົ້າຕິຕຽນຊີ້ໂທດດ້ວຍ. ນັ້ນບຸນນອກສາສະໜາ ຢ່າໄປເວົ້າໄກເດີ ບໍ່ຕ້ອງກ່າວວ່າໄປຫາເຂົ້າລັດທິອື່ນ ສາສະໜາອື່ນນັ້ນ ບໍ່ຕ້ອງກ່າວເຖິງ ອັນນັ້ນແຮ່ງໄກອອກໄປ. ເວົ້າແຕ່ເຮົາເຮັດໃນສາສະໜາຂອງເຮົານີ້ແຫຼະ ທີ່ເຮົາເຮັດບໍ່ຖືກ ທີ່ບໍ່ແມ່ນຄຳສອນຂອງພະພຸດທະເຈົ້າ ອັນນັ້ນບຸນນອກສາສະໜາທັງນັ້ນແຫຼະເດີ ຈື່ໄວ້. ຍິ່ງເຮັດຍິ່ງຫຼົງ ຍິ່ງເຮັດຍິ່ງເມົາ ອັນນັ້ນບໍ່ແມ່ນບຸນໃນພຸດທະສາສະໜາ ເປັນບຸນນອກພຸດທະສາສະໜາເດີ. ບາດນີ້ ທຳສັກກາລະໃນເຂດບຸນນອກສາສະໜານີ້ ຂໍ້ທີ 7 ໝາຍຄວາມວ່າ ທຳສັກກາລະ ຄືໄປໃຫ້ເຄື່ອງສັກກາລະ ໄປສະໜັບສະໜູນນອກສາສະໜານີ້ ແປມັນຕໍ່ກັນ ໄປສະແຫວງບຸນນອກເຂດພຸດທະສາສະໜາ ແລະ ໄປທຳສັກກາລະ ຫຼືວ່າໄປສະໜັບສະໜູນສາສະໜາອື່ນກ່ອນ ນອກສາສະໜານີ້ກ່ອນ. ຂໍ້ທີ 7 ນະ ຫາທັກຂິນະຍະນອກສາສະໜາ ໄດ ນີ້ເດີ ເຈັດປະການນີ້ແຫຼະ ເປັນຄວາມເສື່ອມຂອງພຸດ ຂອງອຸປາສົກ ອຸປາສິກາດ້ວຍ ພໍ່ອອກແມ່ອອກຫັ້ນແຫຼະ. ແຕ່ພະພຸດທະເຈົ້າເວົ້າອັນນີ້ແຕ່ອຸປາສົກເລີຍ. ອາດຕະມາຈັ່ງມາສັງເກດເບິ່ງ ໂອ້ ມັນແມ່ນອີ່ຫຼີ. ນີ້ໆ ເຮົາຕ້ອງແກ້ຢູ່ໃນນີ້ ຄັນຊິແກ້ໄຂເດີ ພໍ່ອອກແມ່ອອກ ໂດຍສະເພາະພໍ່ອອກ ເພາະພໍ່ອອກນີ້ ມາສັງເກດວ່າມັນໜ້ອຍກວ່າແມ່ອອກ ບ່ອນໃດກໍໄດ້ ພໍ່ອອກເສື່ອມກ່ອນນະ. ພໍ່ອອກເສື່ອມກ່ອນ ເສື່ອມຫຼາຍກວ່າແມ່ອອກນະ. ບາດນີ້ກົງກັນຂ້າມ ບາດນີ້ຄັນຈະແກ້ໄຂກໍຕ້ອງເປັນຄວາມບໍ່ເສື່ອມຂອງອຸປາສົກກໍເຈັດຂໍ້ຄືກັນ ຄືໜຶ່ງ ເປັນຫຍັງ ໝັ່ນຢ້ຽມຢາມພິກຂຸ ນີ້. ສອງ ສົນໃຈໃນການຟັງທຳ ບໍ່ລະເລີຍໃນການຟັງທຳ. ສາມ ສຶກສາອະທິສີນ ໃຫ້ຮັກສາສິນໃຫ້ບໍລິສຸດ ນີ້. ສີ່ ໃຫ້ຄວາມເຫຼື້ອມໃສຫຼາຍໃນພິກຂຸ ທັງບວດໃໝ່ ບວດເກົ່າ ບວດປານກາງ. ບາດນີ້ ຂໍ້ທີເທົ່າໃດກີ້ນີ້? ສີ່ເນາະ. ຫ້າ ບໍ່ເພັ່ງໂທດເວລາຟັງທຳ ບໍ່ຕິຕຽນເວລາຟັງເທດຟັງທຳ. ຫົກ ບໍ່ສະແຫວງບຸນນອກເຂດພຸດທະສາສະໜາ. ເຈັດ ຍັງງົງມາສາມອີກ. ເຈັດ ໃຫ້ຄວາມອຸປະຖຳປະຖາກໃນສາສະໜານີ້ກ່ອນ. ເຫັນບໍ່? ນັ້ນ ອັນນີ້ເປັນໄປເພື່ອຄວາມຈະເລີນບໍ່ເສື່ອມຂອງອຸປາສົກ. ໃນນີ້ນະ ເຮົາຕ້ອງແກ້ໃຫ້ມັນຖືກແນວນີ້ ຈັ່ງຊິແກ້ໄດ້. ຄັນຊັ້ນບໍ່ໄດ້ແລ້ວ ຍາກແລ້ວ. ກໍຄືເວົ້ານະ ເອີ້ນມາກໍບໍ່ມານະ ມັນຍາກແລ້ວ. ຄັນຫາກຍາດໂຍມບໍ່ລົດມານະ ລະທິດຖິຂອງໂຕເອງ ຫັນເຂົ້າຫາສິນຫາທຳ ໃຫ້ເປັນຊາວພຸດທີ່ເຂົ້າເຖິງພະພຸດ ພະທຳ ພະສົງອີ່ຫຼີ ໃຫ້ທານ ຮັກສາສິນ ຈະເລີນພາວະນາອີ່ຫຼີ ບໍ່ແມ່ນເປັນຊາວພຸດແຕ່ໃນສຳມະໂນຄົວ. ເຂົ້າໃຈບໍ່? ສຳມະໂນແຫຼະຂຽນຫັ້ນ ນັບຖືສາສະໜາພຸດ ແຕ່ວ່າເຂົາກໍເຂົ້າຢູ່ ເຂົ້າຍາມເອົາບຸນ ເຂົາມາທ່ຽວ ເຂົາມາຫຼິ້ນ ມາເບິ່ງໜັງຟັງເພງ ມາກິນເຫຼົ້າກິນເບຍ ມາຊື້ຢູ່ຊື້ກິນຊື້ຫຼິ້ນ ມາເຮັດຮົກວັດ. ຫາກບໍ່ແມ່ນມານົບມາໄຫວ້ ມາຟັງເທດຟັງທຳ ມາຮັກສາສິນ ມາສຶກສາທຳມະ ມາໄຫວ້ພະພາວະນາ ບໍ່ໄດ້ມາ ບໍ່ໄດ້ມາແບບນັ້ນ ມາຫຼິ້ນ ມາທ່ຽວຫຼາຍ. ເອີ ສັງເກດເບິ່ງແມ້ ເສຍເງິນເສຍຄຳ ບໍ່ແມ່ນເສຍມາໂມມາທານຫຼາຍ ບໍ່ແມ່ນ ມາຊື້ຫຼິ້ນຊື້ກິນຫຼາຍໆ. ບຸນສອງມື້ ໂມ 10 ພັນແລ້ວເທື່ອດຽວ ແຕ່ໄປຊື້ກິນເດ້ ລອງເບິ່ງຫັ້ນ ມາບວກລົບຄູນຫານກັນເບິ່ງ ອັນໃດຫຼາຍກວ່າ ໄປຊື້ແນວຫຼິ້ນແນວກິນເພິ່ນນັ້ນນະ. ອັນນີ້ແຫຼະເບິ່ງຄືນຄັກໆເດີ ພໍ່ອອກແມ່ອອກ ສາສະໜາເຮົາຊິຈີຣັງຢັ້ງຢືນ ຢູ່ທີ່ພວກເຮົາທັງຫຼາຍ ບໍ່ ຢ່າໄປໂທດແຕ່ວ່າເປັນນຳພະນຳເຈົ້າ. ອັນນີ້ເວົ້າ ຊິເວົ້າເຖິງຍາດໂຍມ ຕ້ອງແກ້ໄຂນຳກັນ ຈັ່ງຊິໄປໄດ້ເດ້ ຄັນຊັ້ນບໍ່ລອດແທ້ໆ. ເພິ່ນຄູບາອາຈານໄປສຳຫຼວດເບິ່ງວັດມັນຮ້າງຕ່າງໆນີ້ ສ່ວນໜຶ່ງກໍເປັນນຳຍາດໂຍມ ໂດຍສະເພາະມາຄອບງຳວັດ. ພະສົງບໍ່ມີສິດອີ່ຫຍັງນະ ເໝືອນຫາເງິນໃຫ້ພໍ່ເອົາໄປໃຊ້. ອັນນີ້ຈັກບ້ານເມືອງເພິ່ນຊິຊ່ອຍແນວໃດ ທາງກົດໝາຍເພິ່ນ. ພະຊິໄປຟ້ອງໂຍມ ມັນບໍ່ເປັນ ມັນບໍ່ແມ່ນແນວຊິຂຶ້ນສານ. ຫຼາຍ ມີບັນຫາຫຼາຍ ເຈາະເລິກລົດເບິ່ງຄັກໆແລ້ວນະ. ເພິ່ນຢາກເຮັດຫຍັງກໍຍາກ ເຮັດບໍ່ໄດ້. ຢາກສ້າງຫຍັງໃນວັດກໍເຮັດບໍ່ໄດ້ ເພາະເອົາໄປໝົດ. ໄປມາເງິນບ້ານເງິນກັນ ເງິນຕົ້ນເງິນຫຍັງ ຮັບທານມາ ພໍອອກມາບ້ານມາແບ່ງມາປັນ ເອົາໄປໝົດ ເອົາໄປ ເອົາໄປເປັນເງິນລວມ ບ້ານກັບວັດໃຊ້ນຳກັນໄດ້ເລີຍ. ກໍເປັນບັນຫາອັນນີ້ຍາກນະ ລະດັບປະເທດເລີຍດຽວນີ້ນະ. ຢ່າເວົ້າວ່າແຕ່ແຂວງເຮົາແຂວງໃດ ປະຊຸມສູນກາງນີ້ ສະເໜີກັນສະຟົດສະໜັ່ນເລີຍ ເວົ້າເລື່ອງນີ້. ນີ້ ໂຕນີ້ນະ ຫຍຸ້ງກັນໃຫຍ່. ຈັ່ງຊັ້ນແຫຼະ ຄັນຫາກມາບໍລິຫານດ້ວຍຄວາມບໍລິສຸດຜຸດຜ່ອງດີ ມາຊ່ວຍເພິ່ນດ້ວຍຄວາມຊື່ສັດສຸຈະລິດດີ. ແຕ່ວ່າອັນນີ້ ໂອ້ ຕົກເຫ່ຍເສຍຫາຍ ເຮັດຫຍັງບໍ່ໄດ້ແລ້ວ ເປັນວ່າແລ້ວ ຍາຄູຄືເປັນຂ້ອຍຫາເງິນໃຫ້ເຂົາໃຊ້ ເງິນສົງກໍບໍ່ມີ ເອົາໄປໃຊ້ທາງອື່ນໝົດ. ນີ້ ໃຊ້ເຮັດສ້າງສາບ້ານເມືອງກໍຍັງພໍໄຄ ແຕ່ກໍຕ້ອງຂໍຈາກສົງເພິ່ນ ເຮັດຖະໜົນຫົນທາງ ເຮັດໂຮງຮຽນໂຮງໝໍ ສາທາລະນະປະໂຫຍດ ແຕ່ວ່າກໍຕ້ອງຂໍອະນຸຍາດຈາກສົງເພິ່ນ. ອັນນີ້ບໍ່ ເອົາໄປຫຼິ້ນໄປກິນໄປໃຊ້ໄປຈ່າຍ ຄືເງິນຕົວເອງ ນີ້ອັນຕະລາຍເນາະ ນະ. ເປັນຜີເຜດແລ້ວ ບໍ່ຕ້ອງສົງໄສຊຸມນັ້ນ ຕາຍໄປເປັນເຜດ ຕຽມຕົວດີໆໂລດ ຕົກນະລົກເປັນເຜດ. ອັນນີ້ລະເຮົາຊິເຫັນໄດ້ເດີ. ຈັ່ງຊັ້ນເຮົາຕ້ອງແກ້ໄຂໃຫ້ມັນຖືກຈຸດຄືດັ່ງກ່າວມານັ້ນ ພຸດທະສາສະໜາເຮົາຈີລັງຢັ້ງຍືນ ຍາດໂຍມກໍຊິຈະເລີນຮຸ່ງເຮືອງ. ຄັນຊັ້ນໄດ້ຍາກແລ້ວນະ. ນີ້ມັນມີເຫດ ພະພຸດທະເຈົ້າເພິ່ນເວົ້າເຫດ ທຳທັງຫຼາຍເກີດແຕ່ເຫດ. ຈະແກ້ບັນຫາກໍຕ້ອງແກ້ທີ່ເຫດ ບໍ່ແມ່ນວ່າໄປໂທດກັນໄປກັນມາ. ເພິ່ນເວົ້າລະອຽດແນວນີ້ລະ ເຮົາມາແກ້ໃຫ້ມັນຖືກຈຸດຕາມນີ້ ໄດ້ແນ່ນອນ ດີແນ່ນອນ ຈະເລີນແນ່ນອນ ບໍ່ເສື່ອມນະ ເປັນໄປເພື່ອຄວາມຈະເລີນຝ່າຍດຽວຢ່າງແນ່ນອນ. ນີ້ມັນມີ ເພິ່ນບອກໄວ້ໝົດ ເຫດປັດໄຈທີ່ພາໃຫ້ມັນເສື່ອມມັນຈະເລີນ ເພິ່ນສອນໄວ້ໝົດແລ້ວ ແຕ່ເຮົາບໍ່ໄດ້ສຶກສາ ບໍ່ໄດ້ຄົ້ນຄວ້າເລິກໆ ບໍ່ໄດ້ເອົາມາປະຕິບັດ ມັນກໍເລີຍແກ້ບໍ່ໄດ້ ສຸດທ້າຍກໍໂຍນໂທດກັນໄປກັນມານະ. ຄວາມເສື່ອມຂອງພະກໍມີຄືກັນ ອັນນີ້ເວົ້າຕ່າງຫາກ ແຕ່ມື້ນີ້ເອົາຕອນນີ້ສາກ່ອນ ເອົາສ່ຳນີ້ສາກ່ອນ ຕອນນີ້ເວລາຍັງມີຢູ່ ຖ້າວ່າໄດ້ ເພິ່ນໃຫ້ໂອກາດ ຊ່ວງຕໍ່ໄປຈັ່ງວ່າກັນຕື່ມເນາະ ນະ. ມື້ນີ້ເອົາສ່ຳນີ້ສາກ່ອນ. ຈັ່ງໃດເພິ່ນຊິວ່າສູ້ບໍ່ສຸດ ເພາະວ່າບໍ່ສຸດບໍ່ເປັນຫຍັງເດີ ບໍ່ເປັນຫຍັງ. ຍາທ່ານບໍ່ຍາກ ບໍ່ສຸດກໍເຊົາ ມັນບໍ່ສຸດກໍຢ່າ ເຮົາເປັນຜູ້ສູດນະ. ອັນບໍ່ຄົບ 108 ອິຕິປິໂສນັ້ນ ບໍ່ເປັນຫຍັງ ບໍ່ມີໃນພຸດທະບັນຍັດ ເພິ່ນບໍ່ໄດ້ບັງຄັບໄວ້ວ່າຕ້ອງສູດໃຫ້ຄົບ 108 ຈັ່ງຊິດີ. ຄັນບໍ່ຄົບ 108 ແລ້ວບໍ່ດີ ບໍ່ມີ. ເທື່ອດຽວກໍດີ ຄະແນນສູດ ເຂົ້າໃຈບໍ່? ຕິດແຕ່ຂີ້ຄ້ານນັ້ນແຫຼະ. ກ່ອນນອນນະ ຮອດບໍ່ສູດພີສັງ ວັນສິນກໍຍັງລືມ ເພິ່ນຄາແຕ່ເຄຍ. ເພິ່ນໄຫວ້ພະແກ້ວອັນນີ້ລະ ໄຫວ້ໂທລະສັບກັບໄຫວ້ໂທລະທັດນະ. ມື້ໜຶ່ງກໍເອົາເທື່ອໜຶ່ງກໍຍັງດີນະ ກ່ອນນອນກໍຍັງດີນະ. ອັນນີ້ ໂອ້ ສົມມຸດວ່າບໍ່ຮອດ 108 ໄດ້ 100 ເທື່ອນີ້ ປາຕິໂຕ ຊິບໍ່ດີໃຫ້ມັນຮູ້ກັນ ດີສຸດແລ້ວນະ. ເພາະສະນັ້ນ ເລື່ອງເພິ່ນ ແຕ່ຕັ້ງຂຶ້ນວ່າ 108 109 ອັນນີ້ເພິ່ນກຳນົດເອົາເອງດອກ, ຄວາມຈິງບໍ່ມີ, ເພິ່ນບໍ່ໄດ້ກຳນົດ, ເທົ່າໃດກໍໄດ້ເນາະ. ດັ່ງນັ້ນ ແມ້ແຕ່ວັດຖຸມຸງຄຸນຕ່າງໆນີ້ ກໍຢ່າໄປຍຶດໝັ້ນຖືໝັ້ນ, ຢ່າໄປຫຼົງໄຫຼເດ້ ແມ່ອອກເດີ, ບໍ່ໄດ້ແມ່ນເດ້. ຍັງຊິມາບູຊາໝາກຄູນຢູ່ຫັ້ນ ບໍ່ໄດ້ແມ່ນເດ້ນະເດີ. ມຸງຄຸນພາຍນອກເດ້ນະ, ບໍ່ໄດ້ແມ່ນມຸງຄຸນໃນພຸດທະສາສະໜາເດ້, ບໍ່ໄດ້ແມ່ນເດ້ເດີ, ຢ່າໄປວ່າແມ່ນເດ້. ພະພຸດທະເຈົ້າບໍ່ໄດ້ສອນເດ້ເນາະ. ຂີ້ໝິ່ນຂຶ້ນ, ໝາກຄູນ, ໄມ້ຍໍ, ໃບໝາກຍົມ, ບໍ່ໄດ້ແມ່ນເດ້. ບໍ່ໄດ້ມີໃນມຸງຄຸນລະສູດ, ພະພຸດທະເຈົ້າບໍ່ໄດ້ສອນເດ້. ອະເສວະນາຈະພາລານັງ ບັນດິຕານັນຈະອະເສວະນາ. ການບໍ່ຄົບຄົນພານ, ການຄົບບັນດິດ, ການບູຊາຄົນທີ່ຄວນບູຊາ, ອັນນີ້ເປັນມຸງຄຸນອັນປະເສີດ, ອັນອຸດົມ, ຢູ່ໃນປະເທດອັນສົມຄວນ, ປະຕິເຣ ປະເທດສະວະໂສ ໄລ່ໄປ. ດັ່ງນັ້ນ ການສ້າງຄວາມດີໄວ້ໃນປາງກ່ອນ, ການຕັ້ງຕົນໄວ້ໃນທີ່ຊອບ, ອັນນີ້ກໍເປັນມຸງຄຸນອັນອຸດົມນະ. ມີໃນຄຳສອນພະພຸດທະເຈົ້ານະ, ເພິ່ນບໍ່ໄດ້ສອນໃຫ້ໄປຖືແຂ້ວເຂົາໜໍ່ງາ ຄາຖາຜ້າຍັນ ໝາກຄູນ ໝາກອີ່ສັງ ໝາກຫຍ້າຄາ, ເພິ່ນບໍ່ໄດ້ສອນໃຫ້ໄປ, ອັນນັ້ນເປັນມຸງຄຸນໃດເດີ, ຈື່ໄວ້. ພວກເຮົານີ້ຍິ່ງໄປ ຍິ່ງໄປຫາເອົານັ້ນອັນນີ້. ແຕ່ກີ້ບໍ່ໄດ້ມີໃນຮ້ານພະ, ໄປຫຼາຍວັດຫຼາຍບ່ອນເຕັມໝົດເລີຍ, ບໍ່ຈັກແມ່ນຜີສັງຜີຢາ. ອັນນັ້ນສະແດງວ່າຍິ່ງເຮັດຍິ່ງຫຼົງ, ລະວັງ. ຍິ່ງສຶກສາ ຍິ່ງເຂົ້າໃຈແຈ່ມແຈ້ງ, ຍິ່ງສະຫຼະ ຍິ່ງລະໄດ້, ອັນນັ້ນຖືກຕ້ອງນະ. ນີ້ເຮົາຖືພະພຸດ ພະທຳ ພະສົງນີ້ ບໍ່ເອົາກໍໄດ້ນີ້, ນີ້ ບໍ່ລອງຕ້ອງແຕ່ງຜ້າ ບໍ່ເອົາກໍໄດ້ນີ້. ເອົາໄປຫຍັງ? ເອົາໄປຫຍັງຝ້າຍ? ເອົາສຸດທ້າຍແລ້ວ ເອົາຖາມ ເອົາໄປຫຍັງ? ໃຫ້ຜູກແຂນ. ຜູກເຮັດຫຍັງແຂນ? ໃຫ້ແຂງແຮງ. ກໍເທື່ອໜ້າບໍ່ຕ້ອງກິນເຂົ້າ. ເອົາຝ້າຍຜູກແຂນໄປຜູກແຂງແຮງເລີຍ. ເນາະ ເດັກນ້ອຍເກີດມາບໍ່ຕ້ອງກິນນົມກໍໄດ້, ໄປຜູກແຂນເອົາແຂງແຮງ. ຜູກຫຼາຍໆ ແຕ່ຫົວເຖິງຕີນ ລູກແລ່ນຫັນເລີຍ. ເອົ້າ ເປັນຫຍັງຄືລຸກໄວແທ້? ມັນແຂງແຮງ ຜູກໃຫ້ມັນ. ຂ້ອຍວ່າຢ້ານຕີງບໍ່ໄດ້ ມັນໄດ້ຜູກ ແມ່ນບໍ່ນະ? ປ້ອງກັນເຄາະກັນເຂັນ ແມ່ນບໍ່? ເຄາະກະຊິເຂົ້າແຕ່ໃນແຂນຫັ້ນບໍ? ຢູ່ໃນຫົວແຮ່ງຫຼາຍຮູນີ້ ເບິ່ງແດ່ນະ, ຕາກະສອງຮູ ຫູສອງ ດັງສອງ ປາກໜຶ່ງ, ມັນຊິບໍ່ເຂົ້າທັງຫົວພຸ້ນບໍ? ອາດຕະມາວ່າມັນຕ້ອງຄຽນແຕ່ຫົວເຖິງຕີນພຸ້ນ, ຢ້ານເຄາະເຂົ້ານະ. ຜູກແຂ້ງໄວ້ນຳເທື່ອໜ້າເດີ. ແຕ່ຄັນຍາມເພິ່ນຮ້າຍນະ ບໍ່ເຫັນຜູກຢູ່ເນາະ. ຜູກບໍ່ໃຫ້ຜົວໄປຫາຫຼິ້ນໄດ້ບໍ່? ບໍ່ໄດ້ເນາະ. ຍາມຢາກດ່າແລ້ວມັດປາກໄວ້ເດີເທື່ອໜ້ານະ. ເອົານ້ຳມົນໄປອົມໄວ້, ມັນຢາກດ່າແລ້ວອົມໄວ້. ນະ ຜູກບໍ່ໃຫ້ມັນໄປກິນເຫຼົ້າ, ຜູກບໍ່ໃຫ້ມັນໄປເຂົ້າບາ, ຜູກບໍ່ໃຫ້ມັນໄປຫາຫຼິ້ນການພະນັນ ບໍ່ໄດ້ເນາະ, ຜູກບໍ່ຢູ່ເນາະ. ໂອ້ ເປັນມາມັນຫ້ອຍພະໄປຫາລັກພຸ້ນບາງເທື່ອນະ, ເຂົາຈັບໄດ້ ໄດ້ຮອດພະນຳ ໂຈນ ໄດ້ພະນຳ ເອົາພະເຂົ້າຄຸກນຳ ແມ່ອອກ. ຫ້ອຍພະມີແຕ່ຫຼຽນເຕັມຄໍ ມື້ແລງພະກົງເຫຼົ້າກັນ ຫົດຫົວພະນຳນະ ກິນເຫຼົ້າ ຫາກພະຫ້ອຍເຕັມຄໍ. ໂອ້ຍ ພະນະເພິ່ນເປັນຢູ່ພະ ເຈົ້າຂອງນະບໍ່ເປັນພະ ຍັງເປັນໂຈນ ຍັງເປັນ ອັນນ່າ ນັກເລງຢູ່ກໍມີນະ ເຫັນບໍ່? ຍັງເປັນນັກກິນນັກຫຼິ້ນ ນັກທ່ຽວເຕເຮຮາ ບໍ່ໄດ້ເປັນພະຄືສົມຫ້ອຍຄໍນະ. ບໍ່ຕ້ອງຫ້ອຍໃຫ້ໜັກ ນີ້ຫ້ອຍໄວ້ໃນໃຈນີ້. ເຫັນບໍ່ ພໍ່ໃຫຍ່ສິລະວັດພາໄຫວ້ກີ້ນີ້ ອະລະຫັງ ສຳມາສຳພຸດໂທ ພະຄະວາ ນະ ໄຫວ້ພະພຸດທະເຈົ້າ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະ ໄຫວ້ພະທຳ. ສຸປະຕິປັນໂນ ນະ ໄຫວ້ພະສົງ. ຄົບເລີຍ. ບໍ່ຕ້ອງຖືເປັນນັ້ນເປັນນີ້. ເຮົາໄຫວ້ພະພຸດທະເຈົ້າອີ່ຫຼີພຸ້ນ ພຸດທະເຈົ້າເມືອງອິນເດຍແຕ່ກີ້ ໄຫວ້ພະທຳຄຳສອນຂອງເພິ່ນ ທີ່ອາດຕະມາກຳລັງເທດນີ້ ທຳຄຳສອນຂອງພະພຸດທະເຈົ້າ ໄຫວ້ພະສົງ ຜູ້ປະຕິບັດດີປະຕິບັດຊອບ ນີ້ ພະສົງນັ່ງໃສ່ຫຼາຍຢູ່ນີ້ ນີ້ ໄຫວ້ພະສົງ ຊິມາແບກໄວ້ຍາກຫຍັງ ຊິມາຫ້ອຍຄໍໃຫ້ໜັກເຮັດຫຍັງ ແຮ່ງບໍ່ມີ ແຮ່ງຜູ້ນັ້ນແຮ່ງເກັ່ງ ຜູ້ໃດໄຫວ້ພະບໍ່ມີພະ ຜູ້ນັ້ນແຮ່ງເກັ່ງ ເຂົ້າໃຈບໍ່? ເຂົ້າໃຈບໍ່? ໄຫວ້ພະບໍ່ມີພະ ບໍ່ມີກໍໄຫວ້ໄດ້ ບໍ່ມີພະດິນຈີຊີເມັນກໍໄຫວ້ໄດ້ ໄຫວ້ຫຍັງ? ໄຫວ້ຄຸນພະ ບໍ່ແມ່ນໄຫວ້ອົງ ບໍ່ແມ່ນໄຫວ້ດິນຈີຊີເມັນ ໄຫວ້ຄຸນເພິ່ນ ເໝືອນຄຸນພໍ່ຄຸນແມ່ໃນໂຕເຮົານີ້ມີແລ້ວ ເພິ່ນໃຫ້ກາຍໃຈເຮົາມາທັງໂຕນີ້ ພໍ່ແມ່ໃຫ້ມາ ມີເພິ່ນຈັ່ງມີເຮົາ ພໍ່ແມ່ໃນໂຕເຮົານີ້ ເຖິງເພິ່ນຈະລ່ວງລັບດັບຂັນໄປແລ້ວ ບຸນຄຸນຂອງເພິ່ນກໍຄືຢູ່ໃນໂຕເຮົານີ້ ລະນຶກເຖິງຄຸນເພິ່ນ ພໍ່ເອີຍ ແມ່ເອີຍ ມີຄຸນແກ່ລູກ ເຈົ້າໄດ້ໃຫ້ເລືອດເນື້ອເຊື້ອໄຂ ຈິດໃຈວິນຍານ ລ້ຽງດູປູປົກໃຫ້ລູກໃຫຍ່ກ້າໜ້າບານ ໄດ້ມີເງິນມີຊັບສົມບັດ ເຂົ້າຂອງເງິນຄຳ ກໍໄດ້ຈາກພໍ່ຈາກແມ່ແລ້ວ ໄດ້ວິຊາຄວາມຮູ້ ໃຫ້ລູກໄດ້ຮ່ຳໄດ້ຮຽນກັບພໍ່ແມ່ແລ້ວ ສາທຸລູກ ຊິບໍ່ລືມຄຸນພໍ່ແມ່ ລູກຊິຕັ້ງຕົນເປັນຄົນດີຂອງພໍ່ຂອງແມ່ ບໍ່ໃຫ້ເສຍຊື່ສຽງວົງຕະກູນຂອງພໍ່ຂອງແມ່. ນັ້ນ ອັນນີ້ລະນຶກຖືກ ບໍ່ແມ່ນເອົາຮູບມາຕັ້ງຫົວບ່ອນນອນ ແມ່ເອີຍ ບອກເລກເຮົາແດ່ທ່ອນ ຂໍບໍ່ໃຫ້ ໂອ້ຍ ນົບເທົ່າໃດເທື່ອບໍ່ເຫັນໃຫ້ຈັກເທື່ອ ໄປບູຊາທາດເທົ່າໃດປີກໍບໍ່ເຫັນບອກເລກ ມັນບູຊາບໍ່ຖືກອັນນັ້ນນະ. ຈັ່ງຊັ້ນບໍ່ຈຳເປັນເອົາກະດູກມາໄຫວ້ກໍໄດ້ ກະໂຕເຮົານີ້ແມ່ນເບິດ ເພິ່ນໃຫ້ມານະ ກະດູກເພິ່ນຊີ້ນເອັນຢູ່ໃນນີ້ເບິດ. ນຶກເຖິງຄຸນຄວາມດີ ໄປເວົ້າໄຫວ້ອະນຸສາວະລີນີ້ ນັກຮົບນິລະນາມໃກ້ໆ ບໍ່ແມ່ນໄປຂໍພອນ ບໍ່ແມ່ນໄປຫາຂໍເລກຂໍຫວຍນຳເພິ່ນ. ບຸລຸດ ວີລະບຸລຸດ ວີລະຊົນເຫຼົ່ານີ້ມີຄຸນແກ່ຊາດແກ່ແຜ່ນດິນ. ເມືອງວິລະບຸລີ ວິລະແປວ່າກ້າຫານ ບຸລີແປວ່າເມືອງ ເມືອງຂອງຄົນກ້າຫານ ເສຍສະຫຼະຕໍ່ສູ້ກູ້ຊາດ ຕ້ານຜູ້ຮຸກຮານ ປົກປ້ອງແຜ່ນດິນບ້ານເມືອງ. ເພິ່ນມີຄຸນແກ່ບ້ານແກ່ເມືອງ ເສຍສະຫຼະເລືອດເນື້ອຊີວິດຕໍ່ສູ້. ໂອ້ຍ ສາທຸ ຂໍບູຊົມບູຊາຄຸນຄວາມດີ ຂໍສຶກສາເອົາທາດແທ້ຄຸນສົມບັດ ສິນທຳປະຕິວັດຂອງເພິ່ນມາປະຕິບັດ ຊິເປັນພົນລະເມືອງທີ່ດີຂອງຊາດ ຂອງບ້ານ ຂອງເມືອງ. ນີ້ ໄຫວ້ຈັ່ງຊີ້ມັນຈັ່ງຖືກ ເຂົ້າໃຈບໍ່? ພໍ່ເຖົ້າໄກສອນເຫັນຮູບປັ້ນເພິ່ນ ມັນໄປໄຫວ້ອັນທອງເຫຼືອງອັນນັ້ນ ຂໍ ບໍ່ແມ່ນ. ປະຫວັດສຶກສາຄວາມເປັນມາຂອງພໍ່ເຖົ້າໄກສອນ ມີຄຸນແທ້ໆ ຄຸນສົມບັດຂອງເພິ່ນແນວໃດ ມີຄວາມສະຫຼຽວສະຫຼາດໃນການບໍລິຫານບ້ານເມືອງ ເສຍສະຫຼະເພື່ອຊາດຈັ່ງໃດ ໄປສຶກສາຄຸນທາດຄຸນທຳຂອງເພິ່ນ ໃຫ້ຈົນເຮົານຶກເຫັນພູມໃຈໃນຄວາມສະຫຼຽວສະຫຼາດ ຄວາມເສຍສະຫຼະຂອງເພິ່ນ ອັນນັ້ນຈັ່ງໄຫວ້ຖືກຄຸນເພິ່ນ ເຂົ້າໃຈບໍ່? ພະພຸດທະເຈົ້າກໍຄືກັນ. ບໍ່ແມ່ນໄປວັດເຫັນໃດ ໄປເຫັນທາດພະອົງໃຫຍ່ ໂອ້ ອົງນີ້ຄືສັກສິດ ຂໍພອນແລ້ວ ໄປຫັ້ນໄປຂໍອີກແລ້ວ ຮອດບໍ່ໄດ້ໄຫວ້ຊ້ຳ ໄຕ້ທູບປັບ ສາທຸ ຄຸນພະພຸດ ພະທຳ ພະສົງ ຂໍໃຫ້ຜູ້ຂ້າຢູ່ດີມີແຮງ ຂໍໃຫ້ໂຊກໃຫ້ລາບ ໃຫ້ລ່ຳໃຫ້ລວຍ ທູບສາມດອກ ຂໍລວຍແລ້ວ. ບໍ່ທັນໄດ້ໃຫ້ຊ້ຳໜາ ຂໍແລ້ວຫັ້ນນະ. ອັນນັ້ນມັນໄຫວ້ຍັງບໍ່ຖືກ ບໍ່ໄດ້ອິຕິປິໂສ ບໍ່ໄດ້ເວົ້າພັນລະນາພະຄຸນຂອງເພິ່ນເລີຍ ບໍ່ໄດ້ກ່າວເຖິງ ເຫັນບໍ່? ອັນນັ້ນແຫຼະ ມັນຈັ່ງຖືກ ເມື່ອຂໍຈັ່ງຊັ້ນແຫຼະ ເຂົາກໍເອົາແນວຂໍໃຫ້ຕິລະ ເອົາ ອັນນີ້ຂອງດີ ອັນນີ້ ອັນນີ້ມະຫາລາບ ອັນນີ້ປ້ອງກັນໄພ ແຕ່ວ່າມີບູຊາໃດ ນັ້ນ ເຂົ້າທາງເຂົາໄດ້ບາດນີ້ ເພິ່ນເສກເທົ່ານັ້ນ ມື້ເທົ່ານີ້ບົດ ໂອ້ ອັນນີ້ແພງໃດ ລາຄາກໍສູງຂຶ້ນໃດ ນັ້ນ ເຂົາໄດ້ເງິນເບິດບາດນະ. ຫຼຽນລຸ້ນນັ້ນລຸ້ນນີ້ອອກມາ ຫຼຽນເກົ່າ ພະຍາທ່ານເກົ່າໆ ອົງເກົ່າໆມາ ຕາຍແລ້ວກໍຄົ້ນເອົາມາເຮັດຫຼຽນຂາຍ. ເອົາແລ້ວໄດ໋ບາດນີ້ ຈັກຊິເອົາອົງໃດ, ອົງນັ້ນກໍວ່າດີຈັ່ງຊັ້ນ ອົງນັ້ນກໍວ່າດີຈັ່ງຊີ້, ເຕັມຮ້ານເຕັມຂັນ ຈັກຊິບູຊາອີ່ຫຍັງ. ແຕ່ກີ້ບໍ່ມີ, ໄປຫຼາຍບ່ອນຫຼາຍທີ່ ແຮ່ງໄດ້ຫຼາຍ, ແຮ່ງມາລຸງພຸງຜົວ ແຮ່ງແຕ່ງ ແຮ່ງບູຊາຫຼາຍອັນຫຼາຍແນວເຂົ້າ. ນັ້ນແຫຼະແຮ່ງເຮັດແຮ່ງຫຼົງ. ເຂົ້າໃຈບໍ່? ລະວັງໃຫ້ດີແມ່ອອກເດີ. ພະອະລິຍະເຈົ້າ ພະໂສດາບັນ ເພິ່ນຈະບໍ່ງົມງາຍ, ເພິ່ນຈະຕັດຂອງງົມງາຍ ຂອງມົງຄຸນພາຍນອກ ມົງຄຸນຕື່ນຂ່າວ ວັດຖຸມົງຄຸນທັງຫຼາຍໄດ້ໝົດເລີຍ. ເພິ່ນຈະຕັ້ງໝັ້ນໃນພະລັດຕະນະໄຕຢ່າງໝັ້ນຄົງບໍ່ຫວັ່ນໄຫວເທົ່ານັ້ນຕະຫຼອດຊີວິດ. ໄຫວ້ສາມພະອົງນີ້ພໍ ຄືພະພຸດ ພະທຳ ພະສົງ ເບົາເລີຍ. ບໍ່ຕ້ອງມາຕິດຫັ້ນຕິດນີ້ ເຮັດອັນນັ້ນ ຫຼຽນອັນນີ້ ຫ້ອຍຫັ້ນຫ້ອຍນີ້ ບໍ່, ຫ້ອຍໄວ້ໃນໃຈພໍ. ຢາກໄຫວ້ກໍໄຫວ້ພະພຸດທະເຈົ້າ. ອະລະຫັງ ສຳມາສຳພຸດໂທ ພະຄະວາ ພະຜູ້ມີພະພາກເຈົ້າເປັນພະອະລະຫັນ ດັບໄຟກິເລດໄຟທຸກໝົດແລ້ວ ຕັດສະຮູ້ຊອບໂດຍພະອົງເອງ. ພຸດທັງ ພະຄະວັນຕັງ ອະພິວາເທມິ ຂ້ານ້ອຍອະພິວາດພະຜູ້ມີພະພາກເຈົ້າ ຜູ້ຮູ້ ຜູ້ຕື່ນ ຜູ້ເບີກບານ. ໄຫວ້ພະພຸດທະເຈົ້າ ໄຫວ້ພະພຸດທະເຈົ້າອີ່ຫຼີພຸ້ນ ບໍ່ແມ່ນພະພຸດທະຮູບ. ອັນນີ້ເປັນຊື່ແທນເພິ່ນ ເໝືອນຮູບພໍ່ເຖົ້າໄກສອນ ນຶກເຖິງຄຸນພໍ່ເຖົ້າໄກສອນອີ່ຫຼີພຸ້ນ. ວ່າມາໄຫວ້ພະ ຮູບປັ້ນທອງເຫຼືອງຫັ້ນນະ. ເຂົ້າໃຈແລ້ວບໍ່ບາດນີ້? ໃຫ້ມັນເລີຍເຂົ້າຫັ້ນ ຢ່າໄປໃຫ້ໄປຈຸກຢູ່ກັບພະເທົ່ານີ້. ອັນນີ້ແລ້ວ ເພາະວ່າພະພຸດທະຮູບບັງພະພຸດທະເຈົ້າ ລະວັງເດ້ນີ້ນະ. ລົດ ບໍ່ໄດ້ນຶກ ບໍ່ໄດ້ຄົ້ນຄວ້າຫາພຸດທະປະຫວັດ ວ່າພຸດທະເຈົ້າເປັນໃຜ ເກີດຢູ່ໃສ ບ້ານເມືອງເພິ່ນຢູ່ໃສ ເພິ່ນຕັດສະຮູ້ເມື່ອໃດ ຕັດສະຮູ້ອີ່ຫຍັງ ບໍ່ໄດ້ສົນໃຈ. ມີແຕ່ໄປໄຫວ້ຂໍພອນຢ່າງດຽວ. ພະອົງນີ້ແຫຼະ ອົງນີ້ແຫຼະ ອົງນີ້ແຫຼະສັກສິດ ອົງນີ້ແຫຼະ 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 ໄປເລື້ອຍ. ອົງນີ້ກໍຄືຊິເກັ່ງ ອົງນີ້ກໍຄືຊິຂັງ. ຄັນເປັນແນວນັ້ນແລ້ວກໍມັນກໍໄຫວ້ໄປທົ່ວແຫຼະ ໄປເຫັນຫຍັງກໍໄຫວ້ແຫຼະ ຂອງຂໍພອນ ຈະໄດ້ໃຫ້ເພິ່ນມາຊ່ວຍ. ບໍ່ວ່າແຕ່ພະທີ່ມັນຫຍັງກໍໄຫວ້ຫະໄປໝົດແລ້ວບັດນີ້. ພະຍານາກກໍໄຫວ້ ພະພິຄະເນດກໍໄຫວ້ ພະພົມກໍໄຫວ້ ພະອິນກໍໄຫວ້. ຂອງຢາກໄດ້ເດ້ ໄຫວ້ຢາກຂໍຫັ້ນ. ມັນເປັນແນວນັ້ນ. ແລະ ຈຸດຢືນຢູ່ໃສບາດນີ້? ຫຼັກໝັ້ນຢູ່ໃສບາດນີ້? ບໍ່ມີ. ຫວັ່ນໄຫວໄປໝົດ. ເຂົາຊວນ ເຂົາເວົ້າ ເຂົາປ່າວຂ່າວໂຄສະນາອັນໃດຄືໆ ໄປ ຖືກຫຼອກມານັບບໍ່ຖ້ວນແລ້ວ. ເຫັນບໍ່? ບາດເຮົາໄດ້ຍິນຂ່າວເຂົາແລ້ວ ເພາະວ່າບັດຕຳຫຼວດໄປຈັບ ເພິ່ນບໍ່ເຫັນມີລິດປີສັງຊັ້ນ ເຂົາຫາມ ເຂົາໂຈງຂຶ້ນລົດ ເຂົາຫິ້ວປີກຂຶ້ນ. ເບິ່ງດູແມ່ອອກໃນຄວາມຫຼົງຂອງຄົນນະ ໄອ້ນັ້ນແຫຼະ. ມີຢູ່ໃສພຸດທະເຈົ້າສອນນະ? ພຸດທະເຈົ້າບໍ່ໄດ້ສອນໃດ. ຍາດໂຍມທັງຫຼາຍ ຄັນຢາກລ່ຳຢາກລວຍ ມາເອົາອຸດຈາລະອາດຕະມາໄປສັນເດີ ໄປກິນເດີ ບໍ່ໄດ້ມີ. ເອົານ້ຳລາຍຂີ້ກະເທີອາດຕະມາໄປເດີ ບໍ່ມີນະ. ອັນນີ້ ໂອ້ຍ ເຫັນແລ້ວໜ້າສົງສານ. ບໍ່ແມ່ນເປັນຕາຊັງ ເປັນຕາອີ່ຕົນ. ອາດຕະມາໄດ້ ໂອ້ຍ ໂອ້ຍ ຊິຖືກຫຼອກອີກແລ້ວເນາະ ແລ້ວກາງໂກນນຳຫຼັງ ໂອ້ຍ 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 ໄປອີກແລ້ວ ມາອີກແລ້ວ ມາແຕ່ໃສອີກເນາະ ມາອີກແລ້ວ ເກີດອີກແລ້ວ ຜູ້ວິເສດມາອີກແລ້ວນະ. ແລ້ວກໍຫຼົງກັນໄປ. ໂອ້ ລາງຄົນເບິດເງິນລະບໍ່ໄດ້ໜ້ອຍ ຫຼາຍແສນຫຼາຍໝື່ນ ບໍ່ແມ່ນໝື່ນກີບເດ້ ໝື່ນບາດ. ມີເທື່ອໜຶ່ງ ຄູບານີ້ແຫຼະ ຄົນເຫີໄປຮອດເມຍເຈົ້າເມຍນາຍກໍມີ ໄປຫຼົງໄປ ຄະນະສົງຍັງແກ້ໄຂບໍ່ໄດ້ ເພາະຜູ້ໃຫຍ່ໄປນັບຖື ຜູ້ມີອຳນາດ. ແລ້ວລາວກໍ ຫ້ວຍ ເປັນຍາຄູເດ້ ແລ້ວກໍສິກໄປ ສິກໄປແລ້ວໄປກອດຜູ້ສາວ ລົງຮູບ ລົງເຟສ ພາກັນດ່າບັດ. ໂອ້ຍ ແຕ່ວ່າຕອນນັ້ນເວົ້າບໍ່ໄດ້ເລີຍ ມັນມີແຕ່ ຜູ້ມີອຳນາດເດ້. ໄປນັບຖືນະ ຄະນະສົງໄປກໍເຮັດຫຍັງບໍ່ໄດ້ ໄປບອກໄປເຕືອນລາວກໍບໍ່ຟັງ. ຊຸມແມ່ອອກກໍໄປເຊຍໄປຂັດງ່າງແລ້ວ ບັດນີ້ຂອງເພິ່ນນັບຖືຫຼາຍ ສຸດທ້າຍກໍເປັນໄປຕ່າງໆນານາ. ໄດ້ເງິນຫຼົງລາບຫຼົງສັກກາລະ ກໍເຮັດໄປທົ່ວທີບທົ່ວແດນ. ນີ້ ຈາກເຄີຍໄຫວ້ເຄີຍນັບຖືມາດ່າບັດ ໄອ້ນັ້ນ ເບິ່ງຄັກໆເດີ ອັນນີ້ເປັນຫ່ວງ ຍາທ່ານເປັນຫ່ວງຫຼາຍ. ຄູ່ມື້ນີ້ມັນນັບມື້ຊິເຫັນແຕກຕ່າງແປກໄປເລື້ອຍເລີຍ ແມ່ອອກພໍ່ອອກ. ສ່ຳນີ້ຍັງໄຄດອກ ມາລອງຕ້ອງແຕ່ງອັນນີ້ ນັບມື້ຊິເຫັນແປກໄປເລື້ອຍໃນສາສະໜາ ຊອບເບິ່ງໂລດ. ມັນຊິມາເລື້ອຍໆ ມາເລື້ອຍໆແຫຼະເນາະ. ນະ ຈັ່ງຊັ້ນເຮົາຕ້ອງເຂົ້າເຖິງພະລັດຕະນະໄຕຢ່າງບໍ່ຫວັ່ນໄຫວ ໝັ້ນຄົງເດີ ຮັກສາສິນຫ້າເຮົາໃຫ້ບໍລິສຸດ. ອັນນີ້ກໍເປັນພະໂສດາບັນໄດ້. ຕ້ອງເປັນຜູ້ເຂົ້າເຖິງພະລັດຕະນະໄຕຢ່າງບໍ່ຫວັ່ນໄຫວ ໝັ້ນຄົງ ແລະ ມີສິນຫ້າບໍລິສຸດ ໃນອະທິສິນ ຈະເລີນແນ່ນອນ ແລະ ກໍເປັນສິນຂອງພະອະລິຍະເຈົ້າ. ບໍ່ແມ່ນທຳມະດາເດ້. ອັນຊົ່ວໂມງໜ້າ ຖ້າມີເວລາ ທ່ານຊິອະທິບາຍໃຫ້ຟັງຕື່ມ ເລື່ອງການລະສັງໂຍດ ເລື່ອງການຄຸນທຳຂອງພະໂສດາບັນນີ້ ມັນບໍ່ແມ່ນທຳມະດາ ມັນບໍ່ແມ່ນທຳມະດາ. ໃນທຳວິໄນນີ້ ບໍ່ແມ່ນແຕ່ພໍເຮັດບຸນ ພໍແລ້ວຮີດແລ້ວຄອງໃດ ແມ່ອອກພໍ່ອອກເອີຍ. ມັນສູງສົ່ງອີ່ຫຼີໃນສາສະໜາເຮົານີ້ໃດ. ບໍ່ມີລັດທິອື່ນ ສາສະໜາອື່ນທຽບທານໄດ້. ພະອະລິຍະເຈົ້າ ພະໂສດາ ສະກິດາຄາ ອະນາຄາ ອະລະຫັນ ມີແຕ່ໃນທຳວິໄນນີ້ເທົ່ານັ້ນ ບໍ່ມີໃນລັດທິອື່ນ ສາສະໜາອື່ນເດ້. ຈັ່ງຊັ້ນ ຜູ້ໃດຢາກບັນລຸທຳ ຕ້ອງປະຕິບັດຕາມຄຳສອນພະສາສະດາສຳມາສຳພຸດທະເຈົ້າເທົ່ານັ້ນ. ຄັນຊັ້ນເຮົາກໍຊິໄດ້ແຕ່ຄຳປາດຖະໜາ ໄດ້ແຕ່ຄຳເວົ້າຄຳເລົ່າກັນຊື່ໆ ແຕ່ພາກປະຕິບັດມັນຍັງບໍ່ເຂົ້າໃກ້ ມັນຍັງຫ່າງໄກຫຼາຍນະ. ໂດຍສະເພາະເຮັດບຸນແລ້ວ ບຸນປະເພນີ ກິນເຫຼົ້າເມົາຢາ ຂ້າສັດຕັດຊີວິດ ຫຼິ້ນການພະນັນ ໂອ້ຍ ຫ່າງທາງນິບພານຫຼາຍແຫຼະ ໄກແຫຼະ ໄປຄົນລະທີບລະແດນເລີຍນະ ຫຼືເຮັດແນວງົມງອກງົມງາຍ ໄປຄົນລະທີບລະແດນເລີຍນະ. ບໍ່ແມ່ນຫຼັກທາງສາສະໜາ ນອກສາສະໜາໄປເລີຍນະ. ນີ້ໜ້າເສຍດາຍນະ ໜ້າເປັນຫ່ວງ. ອັນນີ້ນະ ເສຍດາຍຫຍັງ? ເສຍດາຍວ່າລົງທຶນລົງຮອນເຮັດບັກຄັກບັກວ່າບຸນໃຫຍ່ຫັ້ນນະ ບັດເບິ່ງເຂົ້າໄປເລິກໆແລ້ວມັນບໍ່ແມ່ນ ມັນບຸນໜ້ອຍ ບາບໃຫຍ່ນະ. ຫ້ວຍ ບໍ່ໃຫຍ່ຈັ່ງໃດ? ອັນບາງບ້ານນີ້ຂ້າຄວາຍ 10 ໂຕ 20 ໂຕນະ ບ້ານໃຫຍ່ໆຮອດ 30-40 ບ້ານ 400-500 ຫຼັງເຮືອນ. ໂອ້ຍ ນະ ຕາຍເປັນຄອກ ຫຼາຍຄອກຫຼາຍຝູງ ເຫຼົ້າເບຍປາແປ້ງບໍ່ຕ້ອງກ່າວເຖິງນະ ຂຶ້ນເຮືອນໃດກິນເຮືອນນັ້ນ. ໂດຍສະເພາະບ້ານຜູ້ໄທເຮົານີ້ກໍເກັ່ງເລື່ອງນີ້ນະ. ໂອ້ ມ່ວນນີ້ຂະໜາດສຸດຍອດ. ມີບ້ານໜຶ່ງໃກ້ກັນ ບ້ານກັບອາດຕະມາ ບ້ານໃຫຍ່ເດ້ 500-600 ຫຼັງເຮືອນ ແຕ່ລະປີຄວາຍຕາຍ 30-40 ໂຕ ເຂົາເຈົ້າຂ້ານະ. ບ້ານນີ້ຄົນໄປບຸນນີ້ບໍ່ຕ້ອງມີຫຍັງງັນກໍໄດ້ ບໍ່ມີລຳເລື່ອງລຳວົງກໍຕາມ ແຕ່ຄົນນີ້ເຕັມຕະຫຼອດ. ເປັນຫຍັງຈັ່ງເຕັມ? ໄປຫາກິນ ຊີ້ນງົວຊີ້ນຄວາຍມັນຫຼາຍນະ ເຫຼົ້າຢາຫຼາຍນະ. ໂອ້ໂຕ ແຫ່ບຸນແຫ່ບັ້ງຟືນບັ້ງໄຟເຂົ້າວັດນີ້ ໂອ້ຍ ຄົນຫຼາຍ ກິນເຫຼົ້າ ຍິງຮອດປືນພຸ້ນ ໃນກາງວັດນະ ເພິ່ນແຫ່ອຸປະຄຸດນະ. ບໍ່ແມ່ນປືນທຳມະດາເດ້ ດຽວນີ້ເຂົາເຈົ້າຫ້າມແລ້ວ ປືນອາການີ້ ບຽງບາໃສ່ ຕັງ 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 ປາດ ບໍ່ເຫັນ ມັນດັງຫູ ຈົນຫູຊິແຕກພຸ້ນນະ. ໄປເຫັນແລ້ວ ໂອ້ຍ ໜ້າສັງເວດນະ ແລ້ວວ່າບຸນໃຫຍ່ ບຸນໃຫຍ່ ບໍ່ແມ່ນນະ. ນີ້ແຫຼະ ຈັ່ງຊັ້ນເຮົາຕີຖອຍນີ້ ເຫັນບຸນມາເຮັດມື້ນີ້ນີ້ ບຸນຄົບໝົດເລີຍ ໃຫ້ທານ ຮັກສາສິນ ສິນກໍສິນແປດ ໄດ້ຟັງເທດ ໄດ້ຟັງສູດ ໄດ້ສູດສົມໂພດ ຖືວ່າເຮົາມີອັນໄດ້ຫຼາຍ. ແຕ່ແນວທີ່ເປັນຫ່ວງແດ່ຄືວັດຖຸມຸງຄຸນ ໂຕນີ້ຍັງເປັນຫ່ວງອັນດຽວເນາະ. ເຮີ້ຍ ມື້ເຊົ້າມາຍາດຝ່າຍກັນ ໄດ້ໝາກຄູນ ຂໍແດ່ຫຍ້າຄາ ຂໍແດ່ທຽນໄຊ. ອາດຕະມາເຮັດຢູ່ ເອົາມາເທື່ອໜຶ່ງ ບອກວ່າໃຫ້ເອົາມາເອງ ຜູ້ໃດຢາກໄດ້ນ້ຳມົນ ຢາກໄດ້ຝ້າຍ ໃຫ້ເອົາມາເອງ. ບໍ່ເນັ່ງເລີຍເທື່ອໜຶ່ງ ພະກໍບໍ່ຫໍ່ ອາດຕະມາເຮັດແປກໝູ່ເດ້. ເປັນຫຍັງຈັ່ງວ່າໄອ້ນັ້ນ? ບໍ່ຕ້ອງຍາດກັນ ຄັນເອົາມາເອງ ຢາກໄດ້ໃນໃຫຍ່ໆ ກໍເອົາມາໃສ່ຂັນເຈົ້າຂອງຫັ້ນ. ຢາກໄດ້ນ້ຳມົນ ເອົາໃສ່ກະຟຸຍ ຕັ້ງໃສ່ລົດມາເລີຍ ບໍ່ຕ້ອງຍາດກັນ. ຢາກໄດ້ຄຸໜຶ່ງກໍເອົາຄຸມາຕັ້ງໄວ້ທາງໜ້າຫັ້ນ ຢາກໄດ້ໂອໜຶ່ງກໍເອົາໃສ່ໂອມາ ບໍ່ຕ້ອງຍາດກັນຍາກ. ຮັກສາເອງ ໄຕ້ທຽນໃສ່ຫັ້ນ ຢອດລົງຫັ້ນ ບໍ່ຕ້ອງເອົາໄປຕັ້ງໃນໄຫສີ່ທິດແປດທິດນັ້ນໃຫ້ຍາກ. ເພາະຫຍັງ? ຍາຄູກະສູດ ໂຕເອງກະສູດ ຄົນອື່ນກະສູດ ມັນກະຊິບໍ່ເຂົ້າໄດ້ບໍ ອັນຕັ້ງໄວ້ຫັ້ນນະ ສຽງມັນດັງຮອດກາງບ້ານພຸ້ນ ແມ່ນບໍ່?